ຮັລໂຫຼ ເທັສ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ອເຄ ສະບາຍດີທຸກຄົນ ສະບາຍດີທຸກຄົນ. ທຸກຄົນໄດ້ຍິນສຽງບໍ່? ສະບາຍດີທຸກຄົນ. ນີ້ກໍມາເຈີເຮົາສອງຄົນບໍ່? ຍັງມີອີກຄົນໜຶ່ງ ຍັງມີອີກຄົນໜຶ່ງ. ດຽວເພິ່ນມາເນາະ. ເປີດໄລຟ໌ປຶບເນາະ ຍ່າງລຸກໜີຈາກໂຕເລີຍເນາະ ຂອງແທ້ເນາະ. ເປັນຕອນນີ້ດຽວເຮົາຊິປ່ອຍໃຫ້ຄົນເຂົ້າມາກ່ອນເນາະ. ໃຜເຂົ້າມາແລ້ວກະແຊໆຊ່ວຍກັນເນາະ. ດຽວເຮົາກໍຊິກົດແຊ. ຢ່າລືມແຊໃຫ້ ແລ້ວກະອັນໄລຟ໌ມື້ນີ້ເຮົາກະຊິວໆເນາະ ອ້າຍຕົ້ນເນາະ. ຊິວໆ ຕາມພາສາອ້າຍນ້ອງສາມຄົນ. ອ້າຍນ້ອງສາມຄົນ. ໂດຍອັນໃຜກໍສາມາດເປັນໂຮສໄດ້ແມ່ນບໍ່ ສາມຄົນເຮົາ? ໂຍນໃຫ້ກັນ ໂຍນໃຫ້ກັນ ໂຍນໄປ. ສະບາຍດີ ສະບາຍດີ. ເຮົາຊິເລີ່ມແລ້ວບໍ່ ຫຼືວ່າເຮົາຕ້ອງຖ້າກ່ອນເນາະ? ຄັນບໍ່ຮອດ 10 ຄົນເຮົາບໍ່ໄລຟ໌. ຄັນຮອດ 10 ຄົນເຮົາບໍ່ໄລຟ໌ ເຮົາໄດ້ນັ່ງ. ບໍ່ແມ່ນ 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 ຄືໃຜກໍຕາມທີ່ກຳລັງເບິ່ງຢູ່ເນາະ ອັນແຊໄປ ຄັນວ່າບໍ່ຮອດ 10 ວິວນີ້ເຮົາບໍ່ໄປຕໍ່. ຫົກຄົນລະ. ເຮີ້ຍ ເຮົາຕ້ອງວ່າ 1000 ຄົນ ເຮົາບໍ່ຕ້ອງວ່າ 10 ຄົນ. ອໍ ເປັນຈັ່ງໃດມື້ນີ້ ວຸ່ນວາຍບໍ່? ໂຄດວຸ່ນເນາະ ກະຕ່າຍໂຄດວຸ່ນ ນ້ອຍວຸ່ນບໍ່? ນ້ອຍຫວາ ນ້ອຍກະມ່ວນໆ ທຳມະດາປົກກະຕິ ວຸ່ນໜ້ອຍໜຶ່ງ. ໂອເຄ ໂອເຄ ເຮົາກະບໍ່ຄ່ອຍວຸ່ນເລີຍເນາະ ປະຊຸມໃນລົດເນາະ ມື້ນີ້ເນາະ ແຕ່ລະຄົນກໍເຕັມແມັກກັນເລີຍທີດຽວເນາະ. ກ່ອນທີ່ຊິເຂົ້າຫັ້ນ ເຮົາຄິດວ່າອາດຈະຖ້າໃຫ້ຄົນມາກາຍ 10 ຄົນເນາະ ແລ້ວເຮົາກໍຊິເລີ່ມຈາກຫົວຂໍ້ທີ່ເຮົາຊິລົມກັນມື້ນີ້ເນາະ ວ່າເຮົາຊິລົມອີ່ຫຍັງກັນເນາະ. ຫົກລະຕອນນີ້ເນາະ ເຮົາເຄົາດາວເປັນສີ່ ເຮົາມີແຕ່ຂໍຄວາມເຫັນໃຈເນາະ ໃຜເຂົ້າມາແລ້ວກະແຊຊ່ວຍແດ່ເນາະ. ນີ້ສະຫວາດມາແລ້ວເນາະ ສະບາຍດີເນາະ ແກ້ງ IO ເນາະ ຂໍແກ້ງ IO ຊ່ວຍແດ່ເນາະ. ກັບບໍລິສັດຢູ່ຮອດ 10 ອີກ ກັບບໍລິສັດຊິໄດ້ດັງຢູ່ນີ້ບໍ່ໄດ້ໃສ ເອົາໄວ້ ເຮົາສົ່ງລົງກຸ່ມ ບໍ່ຮອດ 10 ຄົນເຮົາກໍຊິນັ່ງເບິ່ງໜ້າກັນຢູ່ນີ້ ເອີຍ 8 ໂມງອະ. ບໍ່ ເຮົາຊິໄລຟ໌ປະມານຊົ່ວໂມງໜຶ່ງເນາະ ຊົ່ວໂມງໜຶ່ງ. ແມ່ນໆ ປະມານນັ້ນ. ເປັນການໂອ້ລົມກັນຊິວໆເນາະ ເຮົາກະຄືວ່າມັນໄປໄວ ເຮົາມາອັບເດດກັນ ແລ້ວກະທາງຜູ້ຟັງມີຫຍັງອັບເດດກັນ ເຊີນໄດ້ ລົມໄດ້. ແມ່ນໆໆ. ນີ້ກໍຂຶ້ນມາແລ້ວເນາະ. ເຮົາທີ່ຈິງຫັ້ນໃຈຢາກເຮັດດຸເນາະ ແຕ່ວ່າເນື່ອງຈາກທີ່ບໍລິສັດເຮົາຕອນນີ້ກໍແມ່ນທີມງານກຳລັງບິວກັນຢູ່ ແລ້ວກະພະຍາຍາມຢ່າງຂີ້ຮ້າຍກໍເດືອນລະເທື່ອເນາະ. ມີເດືອນ ເມື່ອກີ້ເຮົາສະກິບໄປໜ້ອຍໜຶ່ງ ປີໃໝ່ລາວແດ່ເນາະ ແລ້ວກໍສະກິບໄປ ມາປີນີ້ເຮົາກັບມາ ເດືອນນີ້ເຮົາກັບມາເນາະ. ມື້ນີ້ເປັນຫຍັງເຮົາຕ້ອງໃສ່ຄລອດ ເປັນຫຍັງເຮົາຈຶ່ງໄລຟ໌ໂຕໃສ່ຄລອດຫຼາຍກວ່າເນາະ? ສຳລັບໂຕທັອບປິກມື້ນີ້ແມ່ນບໍ່? ມັນເລີ່ມມາຈາກຊ່ວງປີໃໝ່ເດ້ເນາະ ມິດທອສເນາະ ມັນເຮັດໃຫ້ຫຼາຍຄົນເລີ່ມຕັ້ງຂໍ້ສົງໄສ ແລ້ວກໍໃຜກໍເວົ້າຫາເນາະ. ແຕ່ວ່າເລື່ອງຄວາມສາມາດຂອງຄລອດ ທຸກຄົນກໍຊິຮູ້ກັນຢູ່ແລ້ວວ່າມັນມີປະສິດທິພາບ ມັນເກັ່ງເນາະ ແຕ່ວ່າເລື່ອງຂອງການນຳໃຊ້ປັດຈຸບັນນີ້ຫັ້ນນະ ຄົນສ່ວນຫຼາຍກໍຍັງຊິເອື້ອຍອີງໄປຫາ Gemini ເອື້ອຍອີງໄປຫາ GPT ເນາະ ເພາະວ່າເຂົາເຈົ້າຄຸ້ນເຄີຍຕົວນັ້ນເນາະ. ຄົນສ່ວນຫຼາຍກໍໃຊ້ ChatGPT ເນາະ. ຫຍັງໃຊ້ AI ແລ້ວບໍ່? ສິ່ງທຳອິດທີ່ຄິດຮອດກໍ ChatGPT ແຕ່ໃນຫົວຂອງພວກເຮົາ ທີມງານຂອງພວກເຮົາ ສິ່ງທຳອິດກໍຄືຊິເປັນ Claude. ແມ່ນ ໃຊ້ Claude ໃຊ້ Claude ເຊິ່ງທີ່ຈິງ ອ້າຍສະຫວາດເອງ ຕັ້ງແຕ່ຕອນລາວເລີ່ມສອນຊ່ວງ 7 8 9 ເດືອນກ່ອນເນາະ ລາວກໍພະຍາຍາມພຸຊຄົນໃຫ້ໃຊ້ Claude ຢູ່ເນາະ ແຕ່ເນື່ອງຈາກຕອນນັ້ນມັນຍັງຄົນບໍ່ໃຊ້ຫຼາຍ ແລ້ວກະເຄື່ອງມືມັນແດ່ ຕອນນັ້ນມັນກະຊິມີແຕ່ Claude Code ທີ່ວ່າຄົນນິຍົມໃຊ້ແທ້ໆເນາະ ແຕ່ວ່າໂຕທີ່ເປັນແຊັດຫັ້ນນະ ຄົນໃຊ້ໜ້ອຍເນາະ ແຕ່ປັດຈຸບັນນີ້ຄົນກໍຫັນມາໃຊ້ຫຼາຍເນາະ. ບໍ່ຮູ້ວ່າຄົນທີ່ຟັງຢູ່ທາງບ້ານທາງນັ້ນເນາະວ່າມີຄົນທີ່ໃຊ້ Claude ບໍ່? ມີໃຜໃຊ້ Claude ແບບໃຊ້ Claude ໃນທີ່ນີ້ນີ້ ຄວາມໝາຍຄືທຸກມື້ເນາະ. ອາດຈະເປັນແບບນັ້ນ ຫຼືວ່າໄປລອງໃຊ້ເລີຍ ມັນບໍ່ໂອເຄ ຫຼືວ່າຈັ່ງໃດ ກໍສາມາດທີ່ຄອມເມັນຢູ່ໃນໂຕໄລຟ໌ຂອງເຮົາໄດ້ ມາແລກປ່ຽນນຳກັນ. ເອີຍ ມາລະ 10 ຄົນລະ ເຮົາຊິເຂົ້າແລ້ວບັດນີ້ເນາະ ເຮົາຊິເຂົ້າເລື່ອງລາວແລ້ວບັດນີ້ເນາະ. ເກືອບບໍ່ໄດ້ໄລຟ໌ເນາະ. ທີ່ຈິງມື້ນີ້ເຮົາກໍກຽມມາກະຊິເປັນຂໍ້ມູນພື້ນຖານກ່ອນຫັ້ນແຫຼະ ປູກັນກ່ອນວ່າ Claude ນີ້ຄືເທື່ອແລ້ວເນາະ ເຮົາໄດ້ເວົ້າເລື່ອງການໃຊ້ງານເນາະ Cowork ເນາະ ແຕ່ມາຮອບນີ້ຫັ້ນ ເຮົາກໍຊິມາເສີມເຕີມວ່າ ຂໍ້ມູນລ່າສຸດທີ່ໄປໄດ້ມາ ມັນເປັນປະມານໃດແລ້ວ ບໍ່ວ່າຊິເປັນໂຕບໍລິສັດ Claude ເອງເນາະ ຫຼືວ່າເປັນອັນອື່ນໆເນາະ ທີ່ Claude ມີໃນປັດຈຸບັນນີ້ເນາະ. ຊິບໍ່ເຕັກນິກເນາະ ຊິເປັນການອັບເດດຂໍ້ມູນຫຼາຍກວ່າ. ແມ່ນໆໆ ນີ້ເຮົາມາເປີດຢູ່ນີ້ເລີຍເນາະ ເຮົາຊິພາມາເປີດຢູ່ Claude Design. ເຮີ້ຍ Claude Design ເອີຍ ອີ່ຫຍັງວະ ຫາເຄີຍໄດ້ຍິນເລີຍນີ້. ເຮົາຊິພາມາ Claude Design ບາງຄົນອາດຈະບໍ່ຮູ້ຈັກໂຕ Claude Design. ຮູ້ສຶກວ່າ ໜ້າຈະມາລະ ໂຕອັນ share screen ເຮົາ. ໂອເຄ ໂອເຄ ເຮົາຊິເຂົ້າມາໃນຫົວຂໍ້ທີ່ວ່າເລື່ອງຂອງຄວາມແຕກຕ່າງຂອງ Claude ເນາະ ວ່າໃນປັດຈຸບັນນີ້ Claude ມີຄວາມແຕກຕ່າງແນວໃດເນາະ. ດຽວແປັບໜຶ່ງເດີ ດຽວເຮົາຖ້າສະໄລມາກ່ອນ. ແມ່ນ ຢາກ make sure ວ່າເຮົາ share screen entire screen ແລ້ວມັນມາເນາະ. ໂອເຄ ເຮົາຕ້ອງອັນນັ້ນບໍ່ ເຮົາຕ້ອງ present ເຮົາຕ້ອງ add ໃຊ່ ເຮີ້ຍ ເອົາ ເອົາ ລຸ້ນ ລຸ້ນ ລຸ້ນ. ໂອເຄ ໂທດ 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 ໂອເຄ ມາ ສະດຸດໄປໜ້ອຍໜຶ່ງເນາະ. ມາ ເຮົາມາຕໍ່ເນາະ. ທີ່ຈິງມື້ນີ້ເຮົາຊິມີປະມານຫ້າຫົວຂໍ້ຫຼັກໆ ທີ່ເຮົາຊິມາແລກປ່ຽນກັນເນາະ ຖືວ່າເປັນການແຊໃນຮອບເດືອນວ່າ ຄວາມຄືບໜ້າຂອງ Claude ມັນເປັນໄປແນວໃດແລ້ວເນາະ. ກໍຄືເລື່ອງຂອງຄວາມແຕກຕ່າງເນາະ ເຮົາຊິມາເວົ້າເປີດດ້ວຍເລື່ອງຂອງຄວາມແຕກຕ່າງກ່ອນເນາະ. ແມ່ນ ແລ້ວແມ່ນ Claude ຕອນນີ້ນີ້ແມ່ນມີຄວາມແຕກຕ່າງຈາກເຈົ້າອື່ນແນວໃດເນາະ ສຳລັບສາມຄົນເຮົາເນາະ. ເອົາເປັນເຮົາຂໍເກີ່ນກ່ອນ. ເປັນຕົວເປີດກ່ອນຊະ. ໃນມຸມຂອງເຮົາແມ່ນ ເຮົາຄິດວ່າ Claude ມີຈຸດຢືນຕັ້ງແຕ່ຕອນເລີ່ມຕົ້ນແລ້ວເນາະ ເພາະວ່າກ່ອນໜ້ານີ້ Claude ກະ ຄົນທີ່ເປັນ founder ແທ້ໆຫັ້ນແມ່ນຢູ່ໃນ OpenAI ຢູ່ແລ້ວເນາະ. ຫຼັງຈາກທີ່ລາວອອກຈາກ OpenAI ມາ ລາວກະຕັດສິນໃຈມາເຮັດຕົວ Claude ນີ້ຢູ່ແລ້ວຫັ້ນນະ ກະຄືວ່າລາວຕ້ອງການຢາກໃຫ້ມັນມີຄວາມປອດໄພເນາະ ເພາະວ່າໃນອະນາຄົດ ຖ້າຫາກວ່າເຮົາແນມເລື່ອງຄວາມປອດໄພຕ່ຳຫັ້ນນະ ມັນຊິເຮັດໃຫ້ການພັດທະນາເລື່ອງຄວາມປອດໄພມັນຊິໜ້ອຍລົງ ເພາະວ່າງົບທຸກຄົນໄປດັນໃສ່ຟີເຈີເນາະ. ຍ້ອນຫຍັງ? ຍ້ອນວ່າເຮົາຖ້າເບິ່ງ investor ຢູ່ ເວລາເອົາເງິນໄປທຸ່ມກັບຟີເຈີ ຫຸ້ນມັນກໍຊິພຸ່ງ ຍ້ອນວ່າ investor ເອົາເງິນມາຊື້ຫຸ້ນ ເຮັດໃຫ້ເຂົາເຈົ້າເຫັນວ່າ ໂອ້ ອັນຟີເຈີອັນນີ້ກໍຄັກ ຟີເຈີອັນນັ້ນກໍຄັກ ແຕ່ລືມໄປວ່າເບື້ອງຫຼັງຂອງຟີເຈີນັ້ນຫັ້ນນະ ມັນມີເລື່ອງຂອງຄວາມປອດໄພຢູ່ທາງຫຼັງເນາະ. ເຮົາກໍເລີຍແນະນຳວ່າຈຸດຢືນຂອງ Claude ປັດຈຸບັນນີ້ຫັ້ນນະ ມັນມີຄວາມແຕກຕ່າງເລື່ອງຂອງຄວາມປອດໄພນີ້ແຫຼະ ເລື່ອງຂອງ privacy ເນາະ ໃນຫຼາຍໆຮູບແບບຫັ້ນແຫຼະເນາະ. ໃນມຸມມອງຂອງອ້າຍໂມໂຕ ຄືວ່າ ແມ່ນໆ ຕົວນີ້ມັນຄືບ່ອນທີ່ແຕກຕ່າງຈາກຜູ້ອື່ນ. ແມ່ນໆໆ. ແລ້ວບັດນີ້ໃນມຸມມອງຂອງອ້າຍກະຕ່າຍເດ ຫຼືວ່າມຸມມອງຂອງນ້ອຍກ່ອນ. ນ້ອຍກ່ອນ ນ້ອຍກ່ອນ. ໃນມຸມມອງຂອງນ້ອຍຫັ້ນນະ ນ້ອຍຄິດວ່າ Claude ຫັ້ນນະ ເພາະວ່ານ້ອຍສ່ວນຫຼາຍຈະໃຊ້ Claude ໄປທາງແນວການ R&D ຫຼາຍກວ່າເນາະ ເຮັດ research ເຮັດຫຍັງ ແລ້ວກະໄປຫາຂໍ້ມູນ ເຊິ່ງ ChatGPT ມັນກໍດີ ບາງເທື່ອຫັ້ນນະ ມັນເອົາລິງໃຫ້ ມັນເອົາລິງເອົາຫຍັງໃຫ້ ແຕ່ວ່ານ້ອຍນະມັກຈະໄປໃຊ້ Claude in Chrome ເນາະ ເປັນ extension ອໍ extension ເພື່ອທີ່ມາກວດໄອ້ ChatGPT ອີກເທື່ອໜຶ່ງ ບໍ່ວ່າຈະເປັນເລື່ອງຂອງການໃຫ້ມັນໄປອ່ານລິງພວກນັ້ນ ເພາະມັນຈະໄປເປີດພວກແທັບຂອງອັນພວກ Chrome ຢູ່ນະ ໄປເບິ່ງວ່າ ຄວາມຈິງມັນເປັນຈັ່ງໃດ ແລ້ວໃຫ້ມັນສະຫຼຸບ reality check. ອັນນັ້ນແມ່ນສິ່ງໜຶ່ງທີ່ນ້ອຍຄິດວ່າແຕກຕ່າງ. ແລ້ວກະອີກຕື່ມອັນໜຶ່ງແມ່ນໂຄດເນາະ ເຮົາຈະໃຊ້ແບບ ເຮົາໃຊ້ຢູ່ແລ້ວ ປົກກະຕິ Claude Code ເຮົາຖືວ່າຕິດເລີຍ ກໍເລີຍບໍ່ໄດ້ແບບ ປະມານນັ້ນ ປະມານນັ້ນ. ແລ້ວກະຕ່າຍຈະເປັນຈັ່ງໃດ ກະຕ່າຍ ຄວາມແຕກຕ່າງຈາກແພລດຟອມອື່ນ ຂອງ Claude ບໍລິສັດອື່ນເປັນ ກະມັກທີ່ Claude ມັນເນັ້ນເລື່ອງຂອງ productivity ເລີຍເນາະ ເລື່ອງຂອງເຮັດວຽກເຮັດງານເນາະ ມັນຊັດເຈນໄປເລີຍ ຄືຄັນຄ້າຍອື່ນໆ ກໍຈະມີ Gemini ມີ ChatGPT ທີ່ວ່າສ່ວນໜຶ່ງກໍເຮັດວິດີໂອ ເຮັດຮູບເນາະ ສະເປະສະປະ. ທີ່ຈິງກໍດີອີກແງ່ໜຶ່ງ ເຮົາກໍໃຊ້ໝົດຫັ້ນແຫຼະ ແຕ່ວ່າມັກ Claude ບ່ອນທີ່ມັນຊັດເຈນໄປເລີຍວ່າຂ້ອຍ ສຳລັບ productivity ໃນການເຮັດວຽກ ທີ່ເຮົາໃຊ້ເລື້ອຍໆ ກໍຈະເປັນ Claude Code ຄືຂຽນໂຄດລຸຍເລີຍເນາະ ແລ້ວກະ Claude Cowork ຈັດການເລື່ອງເອກະສານ ເລື່ອງຫຍັງຕ່າງໆ ແມ່ນຄົບ ແລ້ວກະເປັນຜູ້ບຸກເບີກຫຼາຍໆຢ່າງ ຄືເລື່ອງຂອງ MCP ກໍແມ່ນ Claude ເປັນຄົນຕັ້ງທຳອິດ ແລ້ວກະ Agentic Coding ພວກນີ້ກະປະກອບສ່ວນ ມີສ່ວນປະກອບໃນ industry ແລ້ວກະເລື່ອງ Open Source ໃນບາງສ່ວນ ຫຼາຍໆຢ່າງຊັດເຈນ. Open Source ເນາະ ແຕ່ບໍ່ Open Weight. ແມ່ນ Open Source ແຕ່ບໍ່ Open Weight. ເທື່ອແລ້ວນີ້ເຫັນວ່າອັນ ອີ່ຫຍັງເກາະ ຫຼຸດໂຄດຂອງ ຫຼຸດ source map ຫຼຸດ source ມາ ແຕ່ວ່າຫຼາຍໆຄົນກໍແບບໄປອ່ານເບິ່ງ ເອີ ມັນ ອັນໂຕ prompt ທາງໃນຂອງອັນ Claude ແຕ່ລະ agent ມັນເປັນຈັ່ງໃດຫັ້ນ ພະຍາຍາມທີ່ຈະໄປກັອບເອົາວິທີການຄິດ ແລ້ວກໍວາງ flow ຈັ່ງໃດ. ຄົນຈີນບໍ່ ຄົນເກົາຫຼີບໍ່ ເວລາເຮັດເນາະ ມີການເຮັດເປັນພວກ open source ກັບ GitHub ແບບ Open Claude ບໍ່ Open Cloud ປະມານນັ້ນ ຄືແບບເວົ້າເລື່ອງການເຮັດວຽກ productivity coding Claude ຢາກວ່ານຳຫຼາຍໆເຈົ້າ ແຕ່ວ່າເຫັນລ່າສຸດແມ່ນໂຕ OpenAI ປ່ອຍໂຕ Codex ເຫັນຫຼາຍຄົນທີ່ລອງແລ້ວອະ ອັນນີ້ສ່ວນໂຕຍັງ ແຕ່ວ່າ ຍັງເຄີຍລອງເນາະ ຄິດວ່າໜ້າຈະໄດ້ລອງ ເຫັນຫຼາຍຄົນລອງ ຫຼາຍໆຄົນເລີຍແຫຼະ ແຕ່ຕອນອອກໃໝ່ໆຫັ້ນ ອ້າຍສະຫວັດລອງແລ້ວ ຍັງບໍ່ປະທັບໃຈ ແຕ່ວ່າເຫັນຊ່ວງຫຼັງປີໃໝ່ລາວມານີ້ແຫຼະ ເຫັນຄົນບອກວ່າໂຕເວີຊັນອັບເດດໃໝ່ນີ້ຄັກ ແຕ່ອ້າຍສະຫວັດກໍຫາກໍລອງມື້ກ່ອນໆນີ້ ກ່ອນທີ່ລາວຊິເດີນທາງ ລາວກໍວ່າ ມັນກໍສາມາດຕໍ່ຍອດຂຶ້ນໄປຕື່ມ ກໍຄືມັນອອກຈາກ break the frame ເນາະ ອອກຈາກສະໂຄບເກົ່າຂອງມັນເນາະ ກໍຄືຫາສິ່ງທີ່ມັນຄວນຊິເປັນມາແນະນຳ ມາເສີມເຕີມເນາະ. ແລ້ວກໍອີກຕື່ມອັນໜຶ່ງທີ່ແບບ ຖືວ່າອັນຢູ່ໃນງານ AI Ascent ເນາະ 2026 ອັນເຈົ້າພໍ່ Claude ເຈົ້າພໍ່ Claude Boris ເນາະ ລາວກໍເວົ້າວ່າ Claude ຫັ້ນ ຄ້າຍໆຄືວ່າເປັນວິຊັນຂອງ Claude ເລີຍ ກໍຄືວ່າຄົນທີ່ຈະສາມາດສ້າງໂຕແອັບ ຫຼືວ່າອີ່ຫຍັງກໍຢ່າ AI ກ່ຽວກັບ financial ດີທີ່ສຸດ ກໍຄືຄົນທີ່ເຮັດກ່ຽວກັບ financial. ແມ່ນ. ອັນນັ້ນອາດຈະເປັນວິຊັນຂອງເຂົາເຈົ້າ ແບບບໍ່ແມ່ນພວກ develop ເດ້ ແຕ່ວ່າທຸກໆຄົນທີ່ແບບທີ່ເກັ່ງໃນດ້ານນັ້ນ ສົມມຸດວ່າຄົນທີ່ເກັ່ງ Microsoft ອາດຈະໄປສ້າງ agent ຜ່ານ Claude ບໍ່ ອີ່ຫຍັງແບບນີ້ ຜ່ານ ແຕ່ວ່ານອກເໜືອຈາກຫັ້ນເນາະ ເວົ້າເລື່ອງຂອງຄວາມສາມາດຂອງ Claude ແລ້ວຫັ້ນນະ ມັນມີເລື່ອງຂ່າວທີ່ແບບປະມານວ່າ ຫຼາຍໆ AI company ຢູ່ຈີນເນາະ ພະຍາຍາມເອົາ Claude ມາເປັນອາຈານສອນໃຫ້ກັບ AI ຕົວເອງ ບໍ່ວ່າຊິເປັນ Minimax ຫຼືວ່າເຈົ້າອື່ນໆໃນຈີນທີ່ເຮົາເຫັນໃນປັດຈຸບັນນີ້ ອັນນ້ອຍພໍຊິຮູ້ເລື່ອງນີ້ບໍ່? ອັນນີ້ເປັນເລື່ອງຕົກກະປິ ຕົກກະປິເນາະ ຕົກກະປິ Distillation ເນາະ ເປັນເລື່ອງຕົກກະປິຂອງທາງ ອາດຈະເປັນເລື່ອງເປີດເຜີຍໃນເທັກນິຄໍຂອງຈີນເລີຍກໍວ່າໄດ້. ສົມມຸດວ່າເວລາທີ່ເຂົາຕ້ອງການທີ່ຈະແບບໄປເຮັດໂມເດວຕົວນ້ອຍຕົວໜຶ່ງ ເຂົາຕ້ອງການໂມເດວຕົວໃຫຍ່ຕົວໜຶ່ງມາເພື່ອທີ່ຈະມາເຮັດ distillation ພວກນີ້ຢູ່ແລ້ວ. ແລ້ວຈີນຫັ້ນນະ ຄວາມຈິງ Claude ຫັ້ນນະ ມັນຫາກໍມາບູມອີ່ຫຼີ. ແມ່ນ. ຫາມາບູມອີ່ຫຼີຊ່ວງເດືອນ 5 ເດືອນ 4 ເດືອນ 5 ນີ້ຊື່ໆເດ້. ຄືແບບຫຼັງຈາກທີ່ Open Cloud ເນາະ ໄປປຶບ ລະຫຼັງຈາກ Open Cloud ແລ້ວປຶບ ລະກໍຊິມີການອັນຊອດຂອງອັນ Claude ນັ້ນເນາະ ກໍຊິຫຼຸດນະ. ອຸ້ຍ ບັດນີ້ກໍມີຄົນແບບ ເອີຍ ເອີຍ Claude ແມ່ງດີເດ້ແບບນີ້ ຄົນຈີນບູມເລີຍ. ສະໄໝແຕ່ກີ້ຫັ້ນນະ ເວລາທີ່ແບບໝູ່ຫຼາຍໆຄົນຂອງນ້ອຍເນາະ ຖາມເຂົາເຈົ້າ ເອີຍ ນ້ອຍໃຊ້ຫຍັງຢູ່ໃນການເຮັດ research ໃນການເຮັດ paper ໃນການຂຽນ code ໃນການຂຽນ code ມັນກໍຊິວ່າໃຊ້ Claude Code ເຂົາເຈົ້າກໍຊິບໍ່ເຂົ້າໃຈ Claude Code ແມ່ນຫຍັງ ແມ່ນຄື Gemini ບໍ່ ຄື ChatGPT ບໍ່ ເພາະເຂົາເຈົ້າຈະຮູ້ Gemini ChatGPT ອັນນັ້ນເຂົາເຈົ້າບໍ່ຮູ້. ແລ້ວບັດນີ້ ຫຼັງຈາກນັ້ນ ຫຼັງຈາກທີ່ອັນໂຕຊອດມັນເປີດແລ້ວເນາະ ປັດຈຸບັນນີ້ກໍຄືວ່າທຸກຄົນກໍຊິວ່າ ອຸ້ຍ Claude ຈັ່ງໃດວະ ຊິຕໍ່ Claude ຈັ່ງໃດວະ ດຽວນີ້ຖາມແລ້ວແຫຼະ ເລີ່ມຖາມແລ້ວ ແຕ່ຄວາມຈິງຢູ່ທາງນອກມັນບູມແຕ່ດົນແລ້ວ. ມັນໄປແລ້ວເນາະ. ແມ່ນ ແລ້ວແຕ່ວ່າຢູ່ໃນມຸມມອງຂອງ ຄືພວກນັກວິໄຈເນາະ ທີ່ແບບເຂົາເຈົ້າເທຣນໂມເດວຕ່າງໆ ຢູ່ເຂດອັນ ຂົງເຂດທີ່ນ້ອຍຮູ້ຈັກ ຄົນທີ່ນ້ອຍຮູ້ຈັກ ເຂົາເຈົ້າກໍຊິພະຍາຍາມທີ່ຈະເອົາຄຳຖາມ prompt ມັນຫຍັງໄປໃຫ້ພວກ AI ໃຫຍ່ໆ ໂມເດວໃຫຍ່ໆມາຕອບ ແລ້ວຫຼັງຈາກນັ້ນກໍຊິເອົາຄຳຕອບຕົງນັ້ນໄປເທຣນໂມເດວໃໝ່. Process ມັນກໍຊິເປັນລັກສະນະຂອງການໄປຕໍ່ໆກັນເນາະ ກໍຄືມີຄົນທີ່ເຮັດມາດີແລ້ວກໍເອົາໄປຕໍ່ຍອດຕື່ມເນາະ. ແມ່ນ. ແລ້ວກໍລັດຖະບານເຂົາເຈົ້າສົ່ງເສີມເດ້. ລັດຖະບານເຂົາສົ່ງເສີມ ລັດຖະບານຈີນເນາະ ລັດຖະບານຈີນສົ່ງເສີມເນາະ ລັດຖະບານຈີນສົ່ງເສີມສິ່ງແບບນີ້ເນາະ. ປັດຈຸບັນນີ້ນະ ເຂົາມີນະໂຍບາຍກ່ຽວກັບເລື່ອງຂອງການ one person company ຄືແບບ solo entrepreneur ເນາະ. ແມ່ນ ກໍຄືວ່າລັດຖະບານຈີນນີ້ອອກເລີຍວ່າ ສົມມຸດວ່າຖ້າຫາກວ່າໃຜທີ່ຕັ້ງບໍລິສັດຄົນດຽວ ແລ້ວຫຼັງຈາກນັ້ນລູກນ້ອງເປັນ AI ໝົດຫັ້ນ ເຂົາເຈົ້າແຈກ token ໃຫ້ຟຣີໆເລີຍ. ເອີຍ ຄືແຕ່ລະຄົນນີ້ຊິໃຫ້ເປັນ billion token ເລີຍນະ. ໂອ້ ຄືຊິແບບ ແຕ່ວ່າອາດຊິເບິ່ງວ່າເຈົ້າ ອັນ ຫຼັກການການຍື່ນຮ້ອງ ອັນ ຊິເປັນແບບໃດກໍບໍ່ຮູ້ເນາະ. ແຕ່ວ່າເຫັນຫຼາຍໆຄົນທີ່ແບບຕາມ TikTok ຂອງຈີນທີ່ແບບ ໂອ້ ຂ້ອຍໄດ້ຮັບໂຕອັນ token ຟຣີຈາກລັດຖະບານ. ຄືຄວາມໝາຍ ຄັນອ້າຍໄປ submit ອ້າຍບອກເລີຍ ຕອນນີ້ນີ້ອ້າຍຊິເປີດບໍລິສັດ ບໍລິສັດອ້າຍນີ້ດຳເນີນການຄົນດຽວ ອ້າຍເປັນ CEO ອ້າຍເປັນທຸກຢ່າງແຫຼະ. ແມ່ນ. ພະນັກງານຂອງອ້າຍນີ້ແມ່ນ AI. ແມ່ນ. ແລ້ວແມ່ນອ້າຍຊິໄດ້ຮັບ token ເລີຍ token ຟຣີໃຫ້ເລີຍ. ອັນນີ້ ແຕ່ຕ້ອງເປັນຄົນຈີນ. ໜ້າຈະແມ່ນ. ແລ້ວກໍອັນທີສອງນີ້ກໍຄືຫາກໍຈົບໄປ ໜ້າຈະເປັນຄ້າຍໆກັບ competition ການແຂ່ງຂັນທີ່ຈັດຢູ່ຈີນວ່າກ່ຽວກັບ one person company ຄືກັນ. ນະໂຍບາຍຈີນມັນລ້ຳໜ້າໄປທາງນັ້ນຫຼາຍກວ່າ ພະຍາຍາມສົ່ງເສີມເລື່ອງການຄ້າ ແລະກໍການໃຊ້ AI. ປະມານນັ້ນ. ກໍຄິດວ່າພໍຊິຫອມປາກຫອມຄໍເນາະ ສຳລັບຄວາມແຕກຕ່າງທີ່ວ່າມັນມີຈາກນອກເໜືອຈາກບໍລິສັດອື່ນໃນປັດຈຸບັນນີ້ເນາະ ທີ່ເຮົາຊິເຫັນວ່າ ເອີຍ ເປັນຫຍັງມັນຄືມາແຮງເນາະ. ແລ້ວບັດນີ້ເຮົາຊິໄປກັນຕໍ່ເນາະ ໄປກັນຕໍ່ເລື່ອງຈຸດເດັ່ນເນາະ ຈຸດເດັ່ນເລື່ອງຂອງຟີເຈີແຕ່ລະອັນ. ຍົກຕົວຢ່າງ ປັດຈຸບັນນີ້ລ່າສຸດປ່ອຍອອກມາເນາະ ກ່ອນໜ້ານັ້ນຊິມີ Claude Code Cowork Claude Design ເນາະ Claude Design ຫາກັນມາເນາະ ແມ່ນ Claude Design ຫາກັນມາ. ສະນັ້ນແລ້ວເຮົາກໍຊິໄດ້ເຫັນວ່າ ໄທມລາຍຂອງການປ່ອຍຟີເຈີຂອງມັນນີ້ນະ ອັນນີ້ມັນແຄ່ຄິດວ່າເລີ່ມຕົ້ນເນາະ. ແມ່ນໆໆ ເປັນການປະເດີມແບບວ່າຕັ້ງແຕ່ສະໄໝຕອນປ່ອຍ Claude Code ອອກມາໃໝ່ໆເນາະ ເຮົາກໍຊິເຫັນວ່າທຸກຄົນຫັນໄປຫາ Claude Code ແທ້ໆເນາະ Claude Code ສະຫຼາດອີ່ຫຼີເນາະໃນຕອນນັ້ນ. ຕໍ່ມາໃນຍຸກຂອງ Cowork ບໍ່ແມ່ນຍຸກດອກ ກໍ 2 ເດືອນກ່ອນ 3 ເດືອນກ່ອນເນາະ ທຸກຄົນກໍພະຍາຍາມຊິຮຽນໃຊ້ ເຊິ່ງມັນກໍໃໝ່ຫຼາຍ ຄືເຮົາເອງ ເຮົາພະຍາຍາມຮຽນໃຊ້ມັນຢູ່ຕະຫຼອດເນາະ. ແລ້ວມາປັດຈຸບັນນີ້ Claude Design ເນາະ ເຮັດຫຍັງແດ່ກັບ Claude Design ແລະ ໄດ້ເອົາໄປເຮັດຫຍັງແດ່? Claude Design ແມ່ນທູໃໝ່ ຍັງເປັນເບຕ້າຢູ່ ໂຕອັນ ຄັນວ່າໃຜຕິດຕັ້ງຢູ່ເດັສທັອບຍັງເຂົ້າບໍ່ໄດ້ເນາະ. ແມ່ນໆ ຈະເຂົ້າແມ່ນຢູ່ໃນເວັບໄຊ claude.ai/design ຄືວ່າ ຄືປົກກະຕິເຮົາເຮັດວຽກ ເຮົາຈະມີດີໄຊເນີ ອາດຈະດີໄຊຢູ່ Figma ແຕ່ກີ້ກໍຈະເປັນ Adobe XD ຢາກໃຫ້ແນະນຳໃຫ້ລອງເບິ່ງ Claude Design ເນາະ ກໍຄືເຮົາລົງແຊັດນີ້ແຫຼະ ແລ້ວມັນດີໄຊໜ້າເວັບ ໂດຍເບື້ອງຫຼັງຈະເປັນ HTML CSS ແຕ່ວ່າເຮົາໄດ້ໜ້າຕາທີ່ ຄ້າຍໆກັບ PPT ບໍ່ ເປັນໂປຣໂຕໄທ ເປັນໂປຣໂຕໄທ ແມ່ນ ເປັນ landing page ເປັນໂປຣໂຕໄທ ເປັນ mobile app ໂປຣໂຕໄທກໍໄດ້ ທີ່ງາມເລີຍແຫຼະເນາະ ຄັນຊິວ່າທີ່ງາມເລີຍ ເປັນ UI ອັນໜຶ່ງທີ່ວ່າເວລາເຮົາໄປໃຊ້ ບໍ່ຊິເປັນ landing page ບໍ່ຊິເປັນເວັບ UI ໂປຣໂຕໄທໂທລະສັບ ເປັນແອັບເນາະ. ໂດຍທີ່ເຮົາສາມາດ edit ໄດ້ ແມ່ນ ແມ່ນ ເຮົາ edit ໄດ້ບາງສ່ວນ ສ່ວນຫຼາຍຈະເປັນຍັງແມ່ນລົມກັບແຊັດຢູ່ ແຕ່ວ່າໂດຍພື້ນຖານແລ້ວ ໂຕສະກິວ ໂຕຄຳຖາມທີ່ມັນຖາມຕອບກັບເຮົາ ຢ່າງນັ້ນ ມັນຈະມີຄວາມຮູ້ເລື່ອງດີໄຊເນີຫຼາຍກວ່າ ກໍເປັນ ອັນນີ້ລອງແລ້ວກັບໂປຣເຈັກໜຶ່ງ ກະເຊີໄພຣສ໌ ບໍ່ຄິດວ່າມັນຊິໄດ້ດີປານ ແລ້ວ ໄປຕໍ່ ໄປຕໍ່ ແລະ ອີກຕື່ມອັນໜຶ່ງ ເມື່ອກີ້ອ້າຍກະຕ່າຍເວົ້າເລື່ອງຂອງສະກິວນີ້ ເຮົາຊິເປີດຢູ່ໃນນີ້ເລີຍວ່າສະກິວ ຄືວ່າຮູ້ສຶກວ່ານ້ອຍບໍ່ໄດ້ມີສະກິວອີ່ຫຍັງຫຼາຍດອກຢູ່ໃນໂຕ Claude ນະ Cowork ນີ້ ນ້ອຍມີສະກິວໂຕດຽວ ກໍຄືສະກິວ paper review. ເລົ່າໃຫ້ຟັງກ່ອນເນາະ ບາງຄົນຊິງົງສະກິວແມ່ນຫຍັງເນາະ. skill.md ມັນຊິເປັນຊຸດຂໍ້ມູນໜຶ່ງກ່ຽວກັບສິ່ງທີ່ເຮົາຢາກກຳກັບໃຫ້ໂຕ AI ເຮົາເປັນແບບນັ້ນ ບໍ່ວ່າຊິເປັນຄວາມສາມາດ ບໍ່ວ່າຊິເປັນຄວາມຮູ້ ບໍ່ວ່າຊິເປັນຂໍ້ມູນເນາະ ເຮົາສາມາດແປງໄຟລ໌ຂອງເຮົາຫັ້ນນະໄປເປັນໄຟລ໌ markdown.md ເນາະ ເປັນສະກິວ ສະກິວໜຶ່ງທີ່ໃຫ້ AI ເຮົາເຂົ້າໃຈບໍລິບົດໃນການໃຊ້ງານເນາະ ຊິວ່າເນາະ. ແຕ່ລະນ້ອຍກຳລັງອະທິບາຍວ່ານ້ອຍນີ້ມີສະກິວດຽວຕອນນີ້ນະ ຕາມປົກກະຕິທີ່ເຮົາເຫັນໃນອິນເຕີເນັດ ທຸກຄົນມີຫຼາຍສະກິວເນາະ ສະກິວເລື່ອງການເງິນ ສະກິວເລື່ອງການຂຽນໂຄດ ເລື່ອງການເຮັດທຸລະກິດ ນັ້ນນູ້ນນັ້ນນີ້ເນາະ ມີທຸກຮູບແບບ ກໍແມ່ນນັ້ນ ສະກິວເຂົາເຈົ້າຮ້ອງເນາະ. ແລ້ວສະກິວມັນຈະມີ marketplace ຢູ່ໃນໂຕ Cowork ແລ້ວມັນຊິມີອັນແຫຼ່ງລວມສະກິວເນາະ ເຮົາອັນສາມາດໄປດູດສະກິວຢູ່ຫັ້ນມາໄດ້ເນາະ. ອັນຊິເປີດໃຫ້ເບິ່ງບໍ່ນີ້? ບໍ່ ອັນເວົ້າໂລດວ່າ ໂອເຄ ນັ້ນແຫຼະ ກະຄືແຕ່ກ່ອນຫັ້ນ ເວລາທີ່ເຮົາລົມກັບ AI ເຮົາໃຊ້ພວກ Gemini ໃຊ້ພວກ ChatGPT ຫັ້ນນະ ມັນກະຊິເຂົ້າໃຈຈາກ context ບໍລິບົດທີ່ເຮົາເຄີຍແຊັດກັບມັນເນາະ ເຊິ່ງຄ້າຍໆວ່າມັນກະບໍ່ໄດ້ມີ memory ອີ່ຫຍັງຫັ້ນນະເນາະ ມັນອາດຈະແຄ່ ບາງຄົນປິດ privacy ໄວ້ ບໍ່ໃຫ້ມັນຮຽນຮູ້ຈາກ memory ບໍ່ໃຫ້ເອົາຂໍ້ມູນທີ່ເຮົາລົມກັບມັນນີ້ໄປເທຣນ AI ກັບມັນເນາະ ມັນກໍອາດຈະບໍ່ໄດ້ເຂົ້າໃຈ. ແຕ່ໃນມຸມຂອງ Claude ມັນກໍຊິຕ່າງກັນໄປ ຄືນອກເໜືອຈາກການທີ່ຊິໄປກຳກັບໃຫ້ມັນເກັ່ງອີ່ຫຍັງ ເຂົ້າໃຈອີ່ຫຍັງແລ້ວຫັ້ນນະ ກໍຄືໃຫ້ມັນເຂົ້າໃຈບໍລິບົດນຳ ໃຫ້ມັນມີ memory ນຳຕື່ມໄດ້ເນາະ. ເພາະວ່າປົກກະຕິ ສຳລັບໃນມຸມມອງນ້ອຍເນາະ ສະກິວ ສົມມຸດວ່າທຸກໆຄັ້ງທີ່ເຮົາເຮັດວຽກໂຕນີ້ ມັນຈະມີເທມເພລດພ້ອມຫັ້ນນະ ສະກິວກໍຄ້າຍກັບເທມເພລດພ້ອມອີກຕົວໜຶ່ງ ທີ່ເຮົາຖອດແລ້ວໄປເກັບເປັນ Markdown ໄຟລ໌ MD ໄຟລ໌ ແລ້ວຫຼັງຈາກນັ້ນເຮົາກໍສາມາດເອົາ MD ໄຟລ໌ຂອງເຮົານີ້ໂຍນໃຫ້ອ້າຍກະຕ່າຍ ແລ້ວອ້າຍກະຕ່າຍກໍໄດ້ສະກິວຕົວນີ້ໄປ ເຊິ່ງ ເປັນເຟຣມເວີກ ເປັນເຟຣມເວີກ ແມ່ນໆ ໂດຍທີ່ແບບມີເວລາທີ່ເຮົາພ້ອມປຶບ ເຮົາວ່າ ຊ່ວຍຣີວິວຕົວນີ້ໃຫ້ຂ້ອຍແດ່ ແທັກ ແລ້ວເຮົາຕິດສະກິວຕົວນີ້ ມັນກໍຕິດສະກິວຕົວນີ້ໄປເລີຍ ມັນກໍໄປເບິ່ງແບບ MD ໄຟລ໌ຂອງສະກິວ. ອັນນັ້ນກໍຊິເປັນຈຸດແຂງເນາະ ຈຸດແຂງຂອງ ແມ່ນ ແຕກຕ່າງຈາກອັນອື່ນອີກແຫຼະ. ແມ່ນໆ ແຕກຕ່າງຫຼາຍ ບໍ່ ທີ່ຈິງມັນເກືອບທຸກໆເຄື່ອງມືມັນເລີຍເນາະ ຄື Claude AI Agent ນີ້ເນາະ ກໍຕ້ອງເອົາສະກິວໃຫ້ມັນຄືກັນເນາະ ຄືເຮົາໄປສ້າງ AI Agent ປຶບ ເຮົາກໍສ່ຳວ່າຕ້ອງໄດ້ເອົາສະກິວໃຫ້ມັນ ຫຼື Claude Cowork ເນາະ Claude Cowork ຄືກັນເນາະ ກໍເອົາສະກິວເຂົ້າໄປ ເຊິ່ງແຕ່ລະອັນມັນກໍຊິມີແຫຼ່ງທີ່ເຮົາຊິສາມາດໄປຫາສະກິວມາໄດ້ ຄັນສົມມຸດວ່າເຮົາສ້າງບໍ່ເປັນເນາະ ແຕ່ຄັນສົມມຸດວ່າເຮົາຢາກໃຫ້ AI ສ້າງໃຫ້ ກໍເຮັດໄດ້ຄືກັນເນາະ ໂຕນີ້. ຄິດວ່າ ໃຫ້ Claude ສອນເຮົາ ສ້າງສະກິວ ມັນແມ່ນ ມັນຊິມີໂຕໜຶ່ງທີ່ແບບສະກິວທີ່ເອີ້ນວ່າ create skill ຢູ່ໃນໂຕໄອ້ Cowork ຄ້າຍໆ ປັດຈຸບັນນີ້ Claude ຊິເປັນຄົນຊ່ອຍເຮົາເບິດທຸກຢ່າງ. ເຮົາບໍ່ຮູ້ເລື່ອງສະກິວ ມັນກໍຊິມາຊ່ອຍສອນ, ເຮົາບໍ່ຮູ້ວິທີສ້າງ ມັນກໍຊິມາຊ່ອຍສ້າງ, ເຮົາບໍ່ຮູ້ວິທີໃຊ້ ມັນກໍຊິເອົາໄປໃຊ້ໃຫ້ເນາະ. ອັນນັ້ນ ມີຄົນຖາມວ່າວິທີປະຢັດໂທເກັນເນາະ ໃນນີ້ ແຕ່ວ່າດຽວເຮົາຊິໄປເວົ້າຊ່ວງທີຫ້າເນາະ ຂໍ້ທີຫ້າ ຂໍ້ທີຫ້າຊິມີເລື່ອງໂທເກັນເນາະ. ອັນນັ້ນກໍຊິເປັນຈຸດເດັ່ນເນາະ ຈຸດເດັ່ນທີ່ວ່າເຮົາເຫັນວ່າ Claude ນີ້ມັນມີຄວາມສາມາດທີ່ວ່າສາມາດເຂົ້າໃຈໃນຫຼາຍໆເລື່ອງໃນການນຳໃຊ້ສະກິວ ຫຼືວ່າເຄື່ອງມືທີ່ມັນເຮັດມາສະເພາະທາງເນາະ ມັນກໍເປັນຈຸດເດັ່ນຂອງ Claude ເອງ ເພື່ອໃຫ້ມີຄວາມຊັດເຈນໃນເລື່ອງຂອງ business ເຂົາເຈົ້າເນາະ. ເຮົາກໍຊິຫຍັບມາຕື່ມເນາະ ຫຼັງຈາກທີ່ວ່າຮູ້ຈຸດແຂງເນາະ ແລ້ວ ເຮີ້ຍ ພໍດີມີຄົນຖາມກ່ຽວກັບເລື່ອງວ່າສະກິວມັນຄ້າຍຄືກັບໂຕ Gem ບໍ່ Instruction ມີຄວາມຄ້າຍຄຶງ ມີຄວາມຄ້າຍຄຶງ ກັບໂຕ Gem ໂຕ Gem ຂອງ Gemini ໂຕ Gem ຈະເໜືອກວ່າອີກຢ່າງໜຶ່ງ ຄືມັນເປັນຄ້າຍໆ low code ແຕ່ວ່າ ບໍ່ໄດ້ອັນນັ້ນເນາະ ໂດຍພື້ນຖານ ເບື້ອງຖານ Gem ກໍຈະມີສະກິວຢູ່ ເບື້ອງຫຼັງ ແມ່ນ ມີສະກິວເບື້ອງຫຼັງອີກບາດໜຶ່ງ ແຕ່ໄອ້ Gem ຫັ້ນນະ ຮູ້ສຶກວ່າ ອັນນີ້ແມ່ນຄວາມຮູ້ສຶກສ່ວນໂຕເນາະ ວ່າ Gem ຫັ້ນນະ ເຮົາບໍ່ສາມາດທີ່ຈະກັອບສະກິວຂອງເຮົາໃຫ້ຄົນອື່ນໄດ້. ແມ່ນ ແຕ່ວ່າໄອ້ສະກິວໂຕຂອງ Claude ນີ້ ເຮົາສາມາດທີ່ຈະເອົາສະກິວທີ່ເຮົາສ້າງໄວ້ແລ້ວຫັ້ນນະ ໂຍນໃຫ້ໝູ່ເຮົາເລີຍ ແລ້ວໝູ່ເຮົາກໍໄປ install ສະກິວໂຕນີ້ ຫຼືເຮົາໄປຊອກສະກິວທີ່ເຂົາເຈົ້າປ່ອຍຢູ່ໃນເນັດແລ້ວມາໃຊ້ໄດ້ເລີຍ. ແລ້ວກໍ Claude Code ເອງກໍມີສະກິວທີ່ເຂົາເຈົ້າແຈກ ແມ່ນ ເປັນ marketplace ແມ່ນ ເຂົາແຈກມາຫຼາຍໆ ຄ້າຍໆກັນ ແຕ່ວ່າ Gem ນີ້ບໍ່ໄດ້ມີພວກ marketplace ເລື່ອງຂອງ ບໍ່ມີ Gem ຈະເປັນຂອງໃຜຂອງມັນ ຂຶ້ນໄປສ້າງເອງວ່າຢາກໄດ້ໂຕໃດແດ່ໃນ Gem ເນາະ ເລືອກສ້າງ Gem ໄດ້ເນາະ. ບັດນີ້ເລື່ອງຂອງທິດທາງ ໂຕນີ້ເຮົາອາດຈະເວົ້າເປັນຜິວໆໄປເນາະ ທິດທາງການພັດທະນາ ເພາະວ່າເຮົາແຄ່ຢາກມາຈົ່ມຊື່ໆວ່າເກີນໄປເນາະ ອັນ Claude ນີ້ເຮັດເກີນໄປ ປ່ອຍອັບເດດ ປ່ອຍຟີເຈີ ປ່ອຍອີ່ຫຍັງມາຫຼາຍໆຢ່າງ ຈົນແບບວ່າຜູ້ໃຊ້ແບບເຮົານີ້ນະ ອຸກໃຈ ໃຊ້ບໍ່ທັນເນາະ ເກີນໄປ ກໍເລີຍມາຈົ່ມ ເພາະວ່າມັນກໍມີໄອ້ຣີພອດເຂົາເຈົ້າອອກມາເນາະ ຫຼາຍກວ່າ 70 ປາຍອັບເດດເນາະ ພາຍໃນ 1 ເດືອນ ຊັ້ນມັນອາດຈະສະເລ່ຍປະມານມື້ລະສອງສາມອັບເດດ ຫຼືຫຼາຍຟີເຈີມານຳເນາະ. ຊັ້ນແລ້ວ ອັນ ກະເຫັນວ່າເລື່ອງຂອງການພັດທະນາຂອງ Claude ນີ້ນະ ແມ່ນບໍ່ໄດ້ຢຸດເລີຍ ຄືປະມານສອງສາມມື້ກ່ອນເນາະ ເວົ້າເລື່ອງ Claude ມັນເຮັດໂຕເປັນຄ້າຍໆ ອີ່ຫຍັງວະ ງານຂອງ Claude ເນາະ ງານຂອງ Claude ເຮົາບໍ່ຈື່ຊື່ງານ Code with Claude Code with Claude ທີ່ປົກກະຕິມັນຈະຈັດທຸກໆປີ ຕອນຊ່ວງເດືອນ 5 ແມ່ນໆ ເນາະ ຄືປີກາຍນີ້ 2025 ມັນກໍຈັດຊ່ວງເດືອນ 5 ນີ້ແຫຼະ ປີນີ້ກໍຄືກັນ ມັນກໍຈັດຊ່ວງເດືອນ 5 ນີ້ ປົກກະຕິມັນຈັດຢູ່ສາມສະຖານທີ່ເນາະ ຄືໜຶ່ງຊິຢູ່ຊານຟຣານຊິສໂກ ສອງຄືຢູ່ລອນດອນ ແລະ ສາມຄືຢູ່ຍີ່ປຸ່ນ. ຫຼັກໃຫຍ່ໃຈຄວາມຫັ້ນ ຫຼັກໃຫຍ່ໃຈຄວາມຫັ້ນກໍຄືເວົ້າເລື່ອງຂອງການພັດທະນານີ້ແຫຼະ. ແມ່ນ ໂຕ Claude ເອງຫັ້ນຍົກ case study ຂອງຕົວເອງຂຶ້ນມາເນາະ ເວົ້າວ່າ ອັນ ປັດຈຸບັນນີ້ເຂົາເຈົ້າຍອມຮັບວ່າເຂົາເຈົ້າເອງກະໃຊ້ພະນັກງານໜ້ອຍລົງ ໝາຍຄວາມວ່າພະນັກງານເຂົາເຈົ້າຫັ້ນນະ ມີ AI ມາຊ່ອຍໃນການເຮັດວຽກຫຼາຍຂຶ້ນແທ້ເນາະ. ເຊິ່ງເຂົາເຈົ້າພະຍາຍາມຫຼີກຄຳເວົ້າວ່າຊິປົດພະນັກງານ ແທນກາຍເປັນວ່າ ອັນ AI ນີ້ຊ່ອຍວຽກເຈົ້າໄດ້ຫຼາຍໄດ໋ເນາະ. ເຂົາເຈົ້າໃຊ້ລູກຫຼິ້ນແບບນີ້ ແຕ່ເຂົາເຈົ້າຍອມຮັບວ່າ use case ຂອງບໍລິສັດເຂົາເຈົ້າຫັ້ນນະ ກະເກືອບຊິບໍ່ຕ່າງກັບບໍລິສັດພາຍນອກ ຖ້າຫາກວ່າມື້ໜຶ່ງບໍລິສັດພາຍນອກມີ AI ທີ່ເອົາໄປໃຊ້ເອງໄດ້ເນາະ ໝາຍເຖິງເອົາມາຊ່ອຍງານໃນແບບລະດັບແບບ production ອີ່ຫຼີແລ້ວ. ອັນນີ້ເປັນເຈົ້າຂອງ Claude Code ເປັນຄົນເວົ້າເອງ ຂ້ອຍບໍ່ໄດ້ຂຽນໂຄດມາຫຼາຍເດືອນແລ້ວ ຂ້ອຍບໍ່ໄດ້ຂຽນໂຄດມາຫຼາຍເດືອນແລ້ວ ໃຫ້ອັນນັ້ນຂຽນໃຫ້ຂ້ອຍ ເຊິ່ງເຮົາກໍເຮັດຄືກັນ ເຮົາກໍບໍ່ໄດ້ຂຽນໂຄດມາຫຼາຍເດືອນແລ້ວ ແຕ່ເຮົາຣີວິວ ໃຈເຢັນ ໃຈເຢັນເນາະ ບໍ່ ແຕ່ວ່າເຮົາບໍ່ເຖິງຂັ້ນລາວ ແມ່ນໆ ເຮົາບໍ່ໄດ້ປ່ອຍ 100% ເນາະ ພຽງແຕ່ວ່າ ແມ່ນໆ ໃນຂະບວນການ ໃນຂັ້ນຕອນຫັ້ນນະ ກໍຄື AI ເຂົ້າມາມີສ່ວນໃນການສ້າງ ຫຼືວ່າຂຽນໂຄດຫັ້ນຫຼາຍ ພຽງແຕ່ວ່າ process ຂັ້ນຕອນທຸກຢ່າງຫັ້ນກໍຍັງຊິແມ່ນທີມງານເຮົາເນາະ ທີ່ເປັນຄົນໄປເລາະກວດ ໄປເລາະຣີວິວຄືນ. ທີ່ຈິງກໍໂຕ Claude ເອົາ Claude ມາຂຽນໂຄດ ເອົາ AI ມາຂຽນໂຄດ ກໍເປັນປະເດັນຢູ່ໃນໂຊຊຽວມີເດຍວ່າ ເປັນຫຍັງທຸກຄົນໂປຣແກຣມເມີພາກັນເວົ້າເລີຍວ່າ ອັນ AI ຂຽນໂຄດໄດ້ ແຕ່ວ່າເປັນຫຍັງຟີເຈີຍັງປ່ອຍຊ້າຄືເກົ່າ ຟີເຈີໃໝ່ຍັງປ່ອຍຊ້າຄືເກົ່າ ມັນໄປຄາກັນຢູ່ທີ່ເທສເນາະ. ແມ່ນ ເຮົາ ເພາະວ່າຕ້ອງເທສ ຕ້ອງຫຍັງ ແລ້ວກໍເພາະສະນັ້ນຂໍ້ຂວດມັນຢູ່ບ່ອນນີ້ ຢູ່ບ່ອນເທສ ຟີເຈີໃໝ່ເຂົ້າມາຫຼາຍ ກໍແຮ່ງຕ້ອງໄດ້ເທສຫຼາຍອີກ ກໍເລີຍວ່າ ອັນ ຄົນນອກວົງການອາດຈະງົງໆວ່າ ເອົ້າ ພວກເຈົ້າຄືວ່າພາກັນເວົ້າວ່າ AI ຂຽນໂຄດໄດ້ແລ້ວຫຍັງ ແຕ່ວ່າເປັນຫຍັງຄືຍັງຊ້າຢູ່ຄືເກົ່າ ກໍຄືຕ້ອງໄດ້ເທສ ແລະ ຈະຍິ່ງຕ້ອງໄດ້ເທສຫຼາຍຂຶ້ນອີກ ເພາະວ່າ AI ຂຽນ ບໍ່ແມ່ນຄົນຂຽນເອງ. ວ່າມີຄຳເວົ້າໜຶ່ງຢູ່ໃນ AI Sen 2026 ເຂົາເວົ້າວ່າ ຕອນນີ້ອະ bottleneck ຫັ້ນນະ ອັນຄໍຂວດຫັ້ນນະ ບໍ່ໄດ້ຢູ່ທີ່ AI ຢູ່ທີ່ຄົນ. ມັນຢູ່ທີ່ຄົນ. ຄົນຕ້ອງໄປທົດສອບເນາະ ຄົນຕ້ອງໄປທົດສອບ. ແລ້ວຄົນເຮົາກ່ອນທີ່ຈະທົດສອບອີ່ຫຍັງ ເຮົາແບບ ເຮົາຕ້ອງໝັ້ນໃຈວ່າມັນບໍ່ມີບັນຫາ ເຮົາຈຶ່ງປ່ອຍ. ໂອເຄ ອັນນັ້ນກໍຊິເປັນພາບລວມເນາະ ທີ່ເຮົາເຫຼືອໃຈວ່າເຮົາໃຊ້ Claude ບໍ່ທັນ ເຮົາກໍເລີຍມາຈົ່ມເນາະ ມາແຊໃຫ້ຟັງວ່າ ພາບປັດຈຸບັນເປັນຈັ່ງໃດໄປເນາະ. ແລ້ວອັນທີຫ້ານີ້ເນາະ ແມ່ນຂໍ້ທີຫ້ານີ້ແມ່ນເລື່ອງຂອງການນຳໃຊ້ Claude ເນາະ. ເຮົາແບ່ງອອກເປັນສາມຢ່າງ ຢ່າງທີໜຶ່ງຄືປະໂຫຍດ ປະໂຫຍດ ວິທີປະຢັດໂທເກັນເນາະ ເພາະວ່າປັດຈຸບັນນີ້ທຸກຄົນຫັ້ນຊິບໍ່ໄດ້ເຄີຍສົງໄສວ່າຕົວເອງໃຊ້ໂທເກັນຫຼາຍປານໃດເນາະ. ແຕ່ຄືຄົນທີ່ໃຊ້ Claude ທຸກມື້ຫັ້ນນະ ຄືເຮົານີ້ຕິດລິມິດຕະຫຼອດເນາະ ຫຼືທີມງານເອງນີ້ແຮ່ງໜັກເນາະ ເຂົາເຈົ້າຕິດລິມິດຈົນໄດ້ຈ່າຍເປັນ extra ໄປເນາະ. ຊ່ວງນີ້ນອນບໍ່ຄ່ອຍປົກກະຕິນະ ເພາະວ່າຂຶ້ນກັບລິມິດຂອງ Claude. ແມ່ນໆ ເວລານອນ ມັນກໍເລີຍເຮັດໃຫ້ ໂອເຄ ມື້ນີ້ເຮົາກໍຊິມາແຊໃຫ້ຟັງວ່າ ການປະຢັດໂທເກັນນີ້ມັນມີວິທີການແນວໃດເນາະ ແລ້ວກະເລື່ອງຂອງການສັ່ງໃຫ້ Claude ໄປເຮັດຕາມສິ່ງທີ່ເຮົາຢາກໄດ້ ຕາມຈຸດປະສົງເຮົານີ້ນະ ເຮົາມີຄຳແນະນຳແນວໃດເນາະ. ເຮົາກໍຊິແຊໃນມຸມທີ່ວ່າເຮົາໃຊ້ວຽກປັດຈຸບັນນີ້ເນາະ ແລ້ວກະເລື່ອງຂອງໃຊ້ເຮັດຫຍັງເນາະ ໃຊ້ເຮັດຫຍັງເນາະ ວຽກປັດຈຸບັນ ປະຈຳວັນໃຊ້ເຮັດຫຍັງເນາະ. ເຮົາຊິແຊໃຫ້ຟັງວ່າວິທີການໃຊ້ເຮົາໄປໃຊ້ກັບອີ່ຫຍັງແນວໃດເນາະ. ເນາະ ເຮົາຊິໄປຕໍ່ກ່ອນເນາະ ເລື່ອງຂອງການປະຢັດໂທເກັນ. ເອົາຂໍ້ທີໜຶ່ງເລີຍ ເຮົາອ່ານໄປເລີຍເນາະ ທຸກຄົນກໍເບິ່ງໄປນຳກັນເນາະ. ອັນນີ້ກໍ Claude Design ເນາະ Claude Design ພໍດີເລີຍນີ້ ວ່າເວົ້າເມື່ອກີ້ Claude Design ເນາະ ກໍ claude.ai/design ສ້າງມາໃຫ້ເນາະ. ອັນທີໜຶ່ງຄືເລື່ອງຂອງການປະຢັດໂທເກັນເນາະ. ບໍ່ແນ່ໃຈວ່າທຸກຄົນເຄີຍສົງໄສບໍ່ວ່າ ການທີ່ເຮົາ input ຂໍ້ມູນເຂົ້າໄປ ບໍ່ວ່າຊິເປັນຂໍ້ຄວາມ ບໍ່ວ່າຊິເປັນໄຟລ໌ ບໍ່ວ່າຊິເປັນຮູບ ບໍ່ວ່າຊິເປັນຫຍັງກໍຕາມ ມັນນັບເປັນໂທເກັນເນາະ. ເອົາເຂົ້າໄປແລ້ວ ໃນຕອນທີ່ມັນ process ມັນກໍນັບເປັນໂທເກັນ output ອອກມາເປັນໄຟລ໌ເປັນຫຍັງ ມັນກໍເປັນໂທເກັນ. ສະນັ້ນແລ້ວ ໃນຂໍ້ນີ້ເນາະ ການອັບໂຫຼດໄຟລ໌ PDF ຫຼືການອັບໂຫຼດໄຟລ໌ຮູບ ຫຼືການອັບໂຫຼດໄຟລ໌ໃຫຍ່ໆ ໄຟລ໌ດິບໆຫັ້ນນະ ມັນເປືອງເນາະ ປັດຈຸບັນນີ້ຫັ້ນນະ. ເຊິ່ງໃນຕົວຢ່າງທີ່ເຮົາເອົາມາແມ່ນຫຼາຍກວ່າ 500 ໂທເກັນ ຫາ 4,000 ໂທເກັນເນາະ ຕໍ່ຄັ້ງ ຕໍ່ໜ້າເນາະ ໃນການອັບໂຫຼດ ສົມມຸດວ່າເປັນໄຟລ໌ PDF ເນາະ. ແຕ່ຖ້າສົມມຸດວ່າໄຟລ໌ PDF ນັ້ນຫັ້ນນະ ເຮົາມີໄຟລ໌ Google Doc ຢູ່ແລ້ວເນາະ ເຮົາ export ເປັນ .md ເນາະ ຫຼືວ່າໄຟລ໌ຕົວ Markdown ຫັ້ນນະ ແມ່ນມັນຊິເຫຼືອບໍ່ພໍໜ້າໜຶ່ງຫັ້ນນະ ບໍ່ພໍ 200-300 ໂທເກັນເນາະ. ເຊິ່ງມັນກໍຊິເຮັດໃຫ້ປະຢັດລົງມາເກືອບເປັນ 10 ເທົ່າ ອັນທີ່ວ່າເນາະ ເອົາໄປໃຊ້ມັນກໍຊິປະຢັດຂຶ້ນເນາະ. ຫຼືເລື່ອງຂອງການສັ່ງວຽກເນາະ ສັ່ງວຽກນີ້ແທນທີ່ແຕ່ກ່ອນເຮົາສັ່ງແບບພິມຍາວໆເນາະ ແຕ່ວ່າຄຳແນະນຳປັດຈຸບັນນີ້ຫັ້ນນະ ອາດຈະບໍ່ຕ້ອງຍາວ ແຕ່ໃຫ້ມັນຄົບອົງປະກອບເນາະ. ຢ່າງເຊັ່ນ ຢາກໄດ້ວຽກຫຍັງກໍລະບຸໄປເນາະ ແລ້ວກໍບອກເປົ້າໝາຍໄປວ່າຕ້ອງການແມ່ນຫຍັງເນາະ. ແລ້ວນີ້ເຮົາຊິແຊໃຫ້ຕື່ມເນາະ ເລື່ອງຂອງສິ່ງທີ່ເຮົາເວົ້າໄປເນາະ. ແລ້ວກະການມັດລວມວຽກເນາະ ຍົກຕົວຢ່າງວ່າ ປົກກະຕິເຮົາສັ່ງວຽກ ເຮົາສັ່ງເທື່ອລະວຽກເນາະ. ສົມມຸດວ່າ ຢາກໄດ້ບົດຄວາມ ຢາກໄດ້ບົດຄວາມ ຢາກໄດ້ບົດຄວາມອອກມາແລ້ວ ແລ້ວເຮັດຫຍັງຕໍ່? ເອົາມາສ້າງເປັນ Word ຕົວຢ່າງ ເອົາມາສ້າງເປັນ Word ແລ້ວໄປເຮັດເປັນ presentation ຕຽງຊີ້ນະ ເຊິ່ງເຮົາເຮັດເທື່ອລະວຽກເນາະ ແບບນັ້ນມັນເປືອງໂທເກັນ. ວິທີການນຳໃຊ້ມັນລະແມ່ນ ໃຊ້ເປັນຄຳສັ່ງຮອບດຽວ ໂດຍເລົ່າບໍລິບົດໃຫ້ມັນຟັງເນາະ adapt ຈາກໂຕກ່ອນໜ້ານີ້ກໍໄດ້. ແຕ່ຕອນວ່າເລົ່າ ເຮົາຕ້ອງເລົ່າສະເຕັບຫັ້ນນະ. ແມ່ນ ບອກເປັນຂັ້ນເປັນຕອນວ່າວຽກເຈົ້າ ວຽກທີໜຶ່ງນີ້ແມ່ນອັນນີ້ ວຽກທີສອງນີ້ແມ່ນອັນນີ້ເນາະ ວຽກທີສາມນີ້ແມ່ນອັນນີ້. ເຊິ່ງປົກກະຕິນ້ອຍກໍມັກເລື່ອງ ບໍ່ ເນາະ ເຫັນຢູ່ ວຽກໃດທີ່ມັນຈິງຈັງ ເຮົາກໍຈິງຈັງ ວຽກໃດທີ່ມັນບໍ່ຈິງຈັງ ເຮົາກໍ ຂຶ້ນນຳວຽກເຮົານະ ຄືວຽກ serious ວຽກ professional ນະ ເຮົາກໍຕ້ອງຊິຈັດເປັນອີກແບບໜຶ່ງ. ແລ້ວກະການປະຢັດອີກອັນໜຶ່ງກໍຄືເລື່ອງຂອງໂມເດວເນາະ. ທຸກຄົນຄັນຊິເລືອກໃຊ້ແທ້ໆເນາະ ຄັນໃຜເຄີຍໃຊ້ Claude ຢູ່ແລ້ວຫັ້ນນະເນາະ default ຂອງມັນແມ່ນ Sonnet ເນາະ ໃຫ້ທຸກຄົນໃຊ້ເປັນ Sonnet ເນາະ 4.6 ບໍ່ ດຽວນີ້ເນາະ. ແມ່ນ 4.5 4.6 ກໍໄດ້ ຄັນເປັນວຽກທົ່ວໄປຢ່າງທຳມະດາເນາະ ຫຼືຖ້າຫາກວ່າເປັນວຽກສຳຄັນອີ່ຫຼີເນາະ ມັນຈຳເປັນຕ້ອງເປືອງຫັ້ນນະ ກໍໄປໃຊ້ Opus ເນາະ. Opus Opus ຫຼື Opus ເນາະ ເຮົາຮ້ອງໄປເລີຍເນາະ ຕົວນີ້ເນາະ. ມີຄອມເມັນບອກວ່າ ນ້ອງຢາກເຮັດວຽກຢູ່ Anthropic ຕ້ອງເຮັດແນວໃດ? ອ້າຍກໍຢາກເຮັດຄືກັນ. ດຽວເຮົາໄປຕອບເຊສຊັນທ້າຍໆ ດຽວເຮົາໄປເຮັດ Q&A ເນາະ. ເຊິ່ງຕົວນີ້ດຽວເຮົາຊິແຊໃຫ້ເບິ່ງເນາະ ແຕ່ວ່າເຮົາກໍມາແຊເປັນຂໍ້ໆໄປເນາະ. ອັນນີ້ແມ່ນການປະຢັດໂທເກັນເນາະ ຫຼືການນຳສະເໜີ ການສ້າງ new chat ຄືກັນ. ສົມມຸດວ່າຕອນນີ້ນີ້ ເຮົາແຊັດກັບ ເຮົາພິມແຊັດຢູ່ເນາະ ຕອນນີ້ເນາະ ເຮົາກໍຖາມມັນເລື່ອງນັ້ນເລື່ອງນີ້ເນາະ ລົມໄປແລ້ວປະມານ 10-20 ບັນທັດລະ ແລ້ວເຮົາຢາກປະຢັດ ການປະຢັດຫັ້ນແມ່ນ ວິທີການແມ່ນເຮົາຊິສະຫຼຸບກ່ອນວ່າ conversation ນີ້ແມ່ນຫຍັງ ແລ້ວເຮົາກໍໄປສ້າງເປັນ new chat ອັນນີ້ກໍຊິຊ່ອຍໃຫ້ປະຢັດອີກວິທີໜຶ່ງເນາະ. ໂອ້ ແລ້ວອີກວຽກໜຶ່ງ ຖ້າສົມມຸດວ່າເຮົາ prompt ໄປລະ ຜິດພາດເນາະ ບໍ່ໂອເຄກັບ prompt ນີ້ ເຮົາກໍຊິ pause ແລ້ວກໍໄປ edit ເນາະ ຫຼືວ່າມັນໃຫ້ຜົນລັບມາແລ້ວກໍໄປ edit ໄດ້ເນາະ. ການ edit ລະແມ່ນ edit ໃນໂຕ prompt ນັ້ນເລີຍເນາະ ມັນກໍຊິເຮັດໃຫ້ token ເຮົາປະຢັດລົງຕື່ມເນາະ. ນີ້ແມ່ນການໃຊ້ງານເນາະ ໃນການປະຢັດ token ເນາະ. ເຮົາຊິແຊໂຕທີ່ເຮົາກຽມມາກ່ອນເນາະ ແລ້ວດຽວຊິແຊຈາກມຸມມອງຂອງນ້ອຍກັບກະຕ່າຍຕື່ມເນາະ ໂຕນີ້ເນາະ. ມັນມີອີກຫຼາຍອັນເນາະ ຄືເລື່ອງຂອງການກຽມລົມກັບ ຍົກຕົວຢ່າງ ສົມມຸດເຮົາຊິໃຊ້ Cowork ເນາະ ແຕ່ວ່າກ່ອນຊິໃຊ້ Cowork ຫັ້ນນະ ເຮົາກໍຄວນຊິໄປເຄລຍ ຫຼືວ່າ brainstorm ໄອເດຍກັບຟີເຈີທີ່ເປັນແຊັດທຳມະດາກ່ອນເນາະ ແລ້ວຈັ່ງເອົາເຂົ້າມາໃນ Cowork ບໍ່ຟ້າວເອົາເຂົ້າມາເທື່ອ ຫຼືການສ້າງໂຟນເດີເອງກໍຕາມເນາະ ບໍ່ຟ້າວເອົາເຂົ້າມາເນາະ. ໃນລະຫວ່າງນີ້ ໃຜມີຄຳຖາມ ຖາມເຂົ້າມາໄດ້ເລື້ອຍໆເນາະ. ບັດນີ້ເຮົາຊິໄປເລື່ອງຂອງການ ເມື່ອກີ້ປະຢັດ token ເນາະ ຕົງຈຸດປະສົງແມ່ນໂຕສັ່ງວຽກເປັນຂັ້ນເປັນຕອນນັ້ນເນາະ ແລ້ວກະວຽກປະຈຳວັນນີ້ແມ່ນເລື່ອງຂອງການນຳໃຊ້ໃນການສ້າງພວກ ຄືປັດຈຸບັນນີ້ຫັ້ນນະ ເຮົາໃຊ້ Claude ນີ້ແມ່ນເຮົາໄປໃຊ້ສ້າງເລື່ອງຂອງໃບສະເໜີເນາະ ໃບສະເໜີລາຄາ ໃບແຈ້ງການ ແມ່ນ ມັນກ່ຽວກັບວຽກຂອງການ operation ເນາະ ເຮົາໃຊ້ພວກນັ້ນເນາະ. ແລ້ວກະຖ້າເປັນ Excel ກະແມ່ນເລື່ອງຂອງແຜນການດຳເນີນງານທີ່ມັນຕ້ອງໄດ້ວາງ timeline ວາງ period ມັນເນາະ ແລ້ວກະເລື່ອງຂອງການເຮັດນຳສະເໜີ presentation ບໍ່ວ່າຊິເປັນ proposal ທີ່ຊິເອົາໄປນຳສະເໜີລູກຄ້າ ເປັນຜະລິດຕະພັນ ຫຼື guideline ຂັ້ນຕອນການເຮັດວຽກ process ການເຮັດວຽກເນາະ ເຮົາກໍໄປໃຊ້ໂຕ presentation ເນາະ. ຖ້າເປັນເວັບ ສ່ວນໃຫຍ່ເຮົາຊິເປັນ landing page ເລີຍຫັ້ນນະ ເຮົາໄປໃຊ້ເລື່ອງຂອງການ track ວຽກເນາະ ເປັນ dashboard ອັນໜຶ່ງ ເອົາໄວ້ track ວຽກ ແລ້ວກໍອັບເດດເນາະ. ອັນນີ້ເປັນຄ່າວໆຈາກເຮົາທີ່ວ່າເຮົາໃຊ້ ແຕ່ວ່າໂຕເທັກທີ່ເຮົາກຽມມາ ດຽວເຮົາຊິໄປແຊຕື່ມ. ກະຊິຖາມຕໍ່ ຄືນ້ອຍນີ້ ປັດຈຸບັນນີ້ນ້ອຍໃຊ້ກັບຫຍັງໃນການເຮັດ research ຫຼືເຮັດອື່ນໆຫັ້ນນະ ນ້ອຍໃຊ້ໄປກັບຫຍັງ? ຄວາມຈິງນ້ອຍໄດ້ເວົ້າ ເສີມຕື່ມ ເສີມຕື່ມ ແມ່ນໆ ກ່ຽວກັບເລື່ອງຂອງ ປົກກະຕິນ້ອຍຈະໃຊ້ Claude Code ສ່ວນຫຼາຍ ແລ້ວກໍເພາະວ່າເປັນ extension ເນາະ ເປັນ extension ແລ້ວເຮົາກໍບໍ່ໄດ້ໃຊ້ແຕ່ Claude ຢ່າງດຽວ ສ່ວນຫຼາຍຈະໄປໃຫ້ ChatGPT ເຮັດກ່ອນ ໄປສະຫຼຸບອີ່ຫຍັງກ່ອນ ໄປເຮັດວຽກກ່ອນ ຄື ແລ້ວກໍໄປໃຫ້ NotebookLM ເຮັດກ່ອນ. ສົມມຸດວ່າເວລາທີ່ເຮົາຕ້ອງການທີ່ຈະເບິ່ງພວກເອກະສານທີ່ເຂົາເຈົ້າເຮັດມາກ່ອນແລ້ວ ວຽກນີ້ literature review ເນາະ ເຮົາກໍໄປບອກ NotebookLM ວ່າ ກ່ຽວກັບຕົວນີ້ເດີ literature review ປຶບໆໆ ໃຫ້ມັນໄປຊອກຫາລິງມາ ແລ້ວເຮົາກໍໃຫ້ Claude Code ຫັ້ນນະ ໄປເບິ່ງລິງຕົວໃດຕົວໃດ ແລ້ວສະຫຼຸບເປັນ Markdown file. ໂອ້ ໝາຍເຖິງໃຫ້ໄປອ່ານກ່ອນ ອ່ານກ່ອນຊິໄປເຮັດເປັນ Markdown file ເຮັດເປັນ Markdown file ແລ້ວໃນ Markdown file ນີ້ ເຮົາຈະເຮັດໜຶ່ງ Markdown file ທີ່ຈະເປັນ brief ເນາະ ກໍຄືວ່າເວລາທີ່ເຮົາຈະໄປຂຽນ paper ຢູ່ທາງຫຼັງ ມັນຈະມີ reference ເນາະ ເຮົາກໍໃຫ້ມັນເຮັດເປັນ brief file ແລ້ວອີກອັນໜຶ່ງ ເຮົາກໍໃຫ້ມັນ summarize ແຕ່ລະລິງຫັ້ນນະ ວ່າ paper ຕົວນີ້ເວົ້າກ່ຽວກັບຫຍັງ paper ຕົວນີ້ເວົ້າກ່ຽວກັບຫຍັງ ມີຫຍັງຄືບໜ້າແດ່ ມີຫຍັງບໍ່ຄືບໜ້າ ຂະບວນການການເຮັດວຽກມີຄວາມຄືບໜ້າແນວໃດ ແມ່ນເນາະ ຂໍ້ technical ຢູ່ໃນຂອງ paper ຕົວນີ້ແມ່ນວ່າຈັ່ງໃດ ເຮົາກໍໃຫ້ຕົວ Claude Code ຫັ້ນນະ ຈັດການ summarize ໃຫ້ເຮົາ ປຶບ ເຮົາມາອ່ານ ເຮົາມາ review review ແລ້ວເຮົາກໍຕ້ອງໄປເຊັກອີກເທື່ອໜຶ່ງ ແຕ່ວ່າມັນກໍຊິຫຼຸດວຽກຂອງເຮົາຫຼາຍໆ ເພາະວ່າສະໄໝແຕ່ກີ້ນີ້ແມ່ນ ກ່ອນຊິອ່ານ paper ຕົວໜຶ່ງໄດ້ນີ້ຕ້ອງເປັນມື້ສອງມື້ ເປັນອາທິດ ແມ່ນ ເພາະວ່າເຮົາຕ້ອງອ່ານລົບໄປລົບມາ ລົບໄປລົບມາຈົນເຂົ້າໃຈ. ຕອນນີ້ເຮົາກໍອ່ານແປັບໜຶ່ງເຮົາກໍເຂົ້າໃຈ ເຂົ້າໃຈແລ້ວວ່າເຮັດຫຍັງ ເຮົາກໍເອົາຕົວນີ້ໄປຖິ້ມໃຫ້ໂຕ Claude Code plugin ຢູ່ໃນ VS Code ເປັນບັດໜຶ່ງ ມັນຈະມີ plugin ຂອງ ແມ່ນ plugin ຢູ່ໃນໂຕ VS Code ມັນຈະມີ plugin ຂອງ Claude Code ເຮົາກໍໄປເປີດຫັ້ນໂດຍທີ່ບໍ່ຕ້ອງໃຊ້ terminal ທາງລຸ່ມ. ປົກກະຕິດຽວນີ້ເຮົາໄປໃຊ້ terminal ທາງລຸ່ມ ເຮົາໃຊ້ທາງເທິງລະ ແລ້ວກໍເຮົາກໍໄປຖິ້ມຫັ້ນ ແລ້ວເຮົາກໍເອົາ Markdown file ອັນເຊບປຶບ ເຮົາກໍບອກມັນໄປອ່ານ Markdown file ນີ້ ແລ້ວກໍສຳລັບຕົວເລື່ອງຂອງ implement ເນາະ ສົມມຸດວ່າເຮົາເຮັດຕົວ implement ກ່ຽວກັບຕົວນີ້ຕົວນີ້ ເຮົາກໍໃຫ້ມັນສະຫຼຸບເປັນ Markdown file ມາ ເຮົາກໍ result ຂອງເຮົາເປັນແບບນີ້ເດີ reference ເປັນແບບນີ້ເດີ ປັດຈຸບັນນີ້ມີເທັກນິກຕົວນີ້ຕົວນີ້ ເຈົ້າລອງຄິດໃຫ້ຊ່ວຍຂ້ອຍແດ່ ວ່າເຮົາຄວນໃຊ້ເທັກນິກຕົວໃດ ແກ້ໄຂບັນຫາຈັ່ງໃດ ເປັນຫຍັງແບບນີ້ ຂ້ອຍແກ້ໄຂແບບນີ້ຖືກບໍ່ ແລ້ວເຮົາກະແລກປ່ຽນຄວາມຄິດກັບມັນວ່າ ຖ້າຫາກເຮົາເຮັດແບບນີ້ ມັນຊິດີບໍ່ດີ. ເຊິ່ງກະຮູ້ສຶກວ່າມັນຊ່ວຍໄດ້ຫຼາຍ ແຕ່ວ່າບາງອັນມັນບໍ່ໄດ້ຄິດນອກກອບ ມັນຄິດໃນກອບ ໄອ້ Claude ຄືສົມມຸດວ່າ ຄວາມຈິງເຮົາສາມາດທີ່ຈະໃຊ້ເທັກນິກຕົວນີ້ມາແກ້ໄຂບັນຫາຕົວນີ້ໄດ້ ເຊິ່ງມັນອ້ອມໄປໄກໆ ຄວາມຈິງມັນກໍຢູ່ຫັ້ນແຫຼະ. ສະນັ້ນ ອັນນີ້ກໍຍັງເປັນສິ່ງໜຶ່ງທີ່ເຮົາຕ້ອງມາຣີວິວເປັນບາດໜຶ່ງ. ອັນນີ້ສ່ວນຫຼາຍວຽກທີ່ນ້ອຍເຮັດກໍຊິປະມານນີ້ ທີ່ຈະໃຊ້ພວກ Claude ມາເຮັດ. ແຕ່ວ່າ ໂອເຄ Claude extension ນີ້ໜ້າສົນໃຈເນາະ. ຄັນສົມມຸດວ່າໃຜຍັງບໍ່ລອງ ໄປລອງເບິ່ງ. ໜ້າສົນໃຈຫຼາຍເນາະ ຕົວນີ້ເນາະ. ແຕ່ວ່າມີບາງຄົນກໍຢາກເປັນຫ່ວງເລື່ອງຂອງ privacy ກໍຄືວ່າເພາະວ່າມັນຊິລັອກອິນຜ່ານ Gmail ຂອງເຮົາເລີຍ. ແມ່ນໆ. ເວລາທີ່ມັນເປີດແອັບ ແຕ່ວ່າເຮົາກໍຕ້ອງນຳເບິ່ງວ່າມັນໄປເຂົ້າຕົວໃດ. ຄ້າຍໆຈິນຕະນາການວ່າເຮົາອະນຸຍາດໃຫ້ມັນໄປອ່ານ ເລາະອ່ານບຣາວເຊີເຮົາເນາະ ແບບວ່າອະນຸຍາດໃຫ້ມັນໄປເລາະເບິ່ງໃນແຕ່ລະໜ້າບຣາວເຊີທີ່ເຮົາເຂົ້າ. ແຕ່ວ່າມັນກໍຊິຢູ່ໃນກຸ່ມ ເຊິ່ງມັນຈະສ້າງກຸ່ມຂຶ້ນມາ. ແມ່ນໆ ມັນເປັນກຸ່ມຂອງ ກຸ່ມຂອງແທັບ ແມ່ນ ກຸ່ມຂອງແທັບ ເຊິ່ງມັນຈະບໍ່ນອກເໜືອຈາກກຸ່ມຂອງແທັບ ເຮົາສາມາດຄວບຄຸມໄດ້ຢູ່. ກະຕ່າຍເດ ວ່າຈັ່ງໃດ ໃຊ້ອີ່ຫຍັງຈັ່ງໃດ? ກະ Claude Cowork ກະມີໃຊ້ແດ່ເນາະ ໂດຍລວມທີ່ເຮົາໃຊ້ຜ່ານມາກໍຈະມີການຂຶ້ນໂປຣເຈັກ ໂດຍທີ່ເຮົາຈະເລີ່ມຈາກ ຄືກັບນ້ອຍແຫຼະ ໄປເບິ່ງກັບຢູ່ Gemini ກ່ອນດ້ວຍຊ້ຳໄປ ແລ້ວກະລົມ requirement ວ່າ ຈັ່ງຊີ້ ແລ້ວກະມີ POC Proof of Concept ອັນນີ້ຄືສິ່ງທີ່ເຮົາຢາກລອງ ໂປຣເຈັກນີ້ມີ requirement ຫຍັງແດ່ ກໍຄືແທນຕົວເອງເຮົາເປັນ user ເນາະ ກໍຄືໃຫ້ມັນໄປວ່າ ໃນໂປຣແກຣມນີ້ internal tool ຕົວນີ້ນະ ທີ່ເຮົາຈະໃຊ້ພາຍໃນນີ້ ຫຼືວ່າໃຫ້ລູກຄ້າຫຍັງ ຈະມີຟີເຈີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ມີການໃຊ້ library ຫຍັງແດ່ ມີການຕໍ່ກັບລະບົບ API ຕົວໃດແດ່ ກໍຄືລົມນຳ Cowork ຍາວເລີຍ ຍາວຈົນໄດ້ເປັນຄ້າຍໆສະເປັກເນາະ ເປັນໄຟລ໌ doc ກໍໄດ້ ຫຼືແຕ່ເຮົາຈະ developer ເຮົາກໍເປັນໄຟລ໌ markdown ເນາະ spec.md ເຮົາຈະຂຽນຍາວເລີຍແຫຼະ ເປັນ 500 ແຖວ 1000 ແຖວ ແບບລະອຽດທຸກອັນເລີຍວ່າຕ້ອງໄປຕໍ່ຫຍັງແດ່ຫຍັງ. ແລ້ວເຮົາກໍຈະຂຶ້ນ POC project ໂດຍມາທີ່ Claude Cowork ເນາະ ຖ້າວ່າເປັນ tool ບາງຢ່າງທີ່ເຮົາຄິດວ່າ ຢາກໄດ້ໄວໆນະ ມີເທັກນິກຢູ່ ກໍຄືເຮົາໃຊ້ Claude ຂີດຂີດ dangerously skip permissions ກໍຄືເຮົາປ່ອຍໃຫ້ມັນເຮັດວຽກເລີຍ ກ່ອນນອນ slash dangerous ເນາະ ກ່ອນນອນ ຫຼືວ່າກ່ອນກັບບ້ານຕອນແລງ ກ່ອນວຽກ ຕ້ອງ Mac ຕິ ອັນນີ້ຕ້ອງໃຊ້ Mac ຕິ. Pro ກໍໄດ້ Mac ກໍໄດ້ ກໍຄືເຮົາໄດ້ສະເປັກເຮົາແລ້ວ ແຕ່ວ່າສຳລັບຂ້ອຍແມ່ນສະເປັກຢ່າງດຽວບໍ່ພໍເນາະ ຂ້ອຍໄປແຕກອອກມາອີກວ່າ ໃຫ້ Cowork ນີ້ແຕກອອກມາອີກວ່າ ສ້າງໂຟນເດີຊື່ວ່າ task ແລ້ວແຕ່ລະ task ຈະມີໄຟລ໌ MD ຍ່ອຍອີກວ່າ task ນີ້ເຮັດຫຍັງແດ່ ເຮັດຫຍັງແດ່. ແລ້ວເທັກນິກອີກຢ່າງໜຶ່ງ ປະຢັດໂທເຄັນ ກໍຄືເຮົາລະບຸເລີຍວ່າວຽກໃດນະ ໃຫ້ມັນໃຊ້ໂມເດວໃດໃນການເຮັດວຽກ ມັນກໍຈະເປັນສ້າງ sub agent ເປັນ multi task ເປັນ ລອງເສີດຄີເວີດ ວິທີໃຊ້ແມ່ນ Claude manage multi agent team ກໍຄືເຮົາໄປ enable ຕົວນີ້ ຢູ່ Mac ຈະເປັນ batch ເຮົາຕ້ອງໄປ enable ກ່ອນຢູ່ environment ຂອງ Mac ເຮົາ ແລ້ວຫຼັງຈາກນັ້ນ Claude ມັນຈະສາມາດສ້າງ agent sub agent ມາເລື້ອຍໆ ແລ້ວແຕ່ລະ sub agent ນະ ມັນຈະຂຶ້ນກັບໜ້າວຽກ ສົມມຸດວຽກໃນການແກ້ໄຟລ໌ງ່າຍໆເນາະ ແກ້ໄຟລ໌ໂຄດ .dart .html ນະ ກະແຄ່ໃຊ້ໂມເດວນ້ອຍທີ່ສຸດກະ Haiku ວຽກຍາກຂຶ້ນມາແດ່ກະ Sonnet ວຽກທີ່ໃຫຍ່ອີ່ຫຼີ Opus ຕົວນີ້ຄືວິທີປະຢັດໂທເຄັນງ່າຍໆເລີຍ. ແຕ່ໂຕທີ່ເຮົາໃຊ້ລົມທົ່ວໄປແມ່ນເຮົາຈະໃຊ້ Sonnet ເພາະມັນຈະມີຄວາມສະຫຼາດຢູ່ ແລະມັນຈະຮູ້ວ່າ ອ້າວ ວຽກນີ້ຍາກນະ ຂ້ອຍໄປສ້າງ sub agent ທີ່ເປັນ Opus ແລ້ວສັ່ງວຽກນັ້ນໃຫ້ Opus ເຮັດວຽກຕໍ່ ແລ້ວກັບມາອັບເດດໄຟລ໌ MACD ວ່າເຮັດຮອດໃສແລ້ວ ເຊັກບັອກ ຕື່ນເຊົ້າມາ ມາວຽກ ເຮົາກໍມາເຊັກຄືນວ່າ ອໍ ມັນແລ້ວໃສແລ້ວ ຫຼືວ່າມັນໄປຕັບເຄຣດິດອີ່ຫຍັງກັນ ເຮົາກໍຈະໄດ້ຮູ້ ແລ້ວເຮົາກໍຈະໄດ້ເປັນ POC ຕົວນັ້ນມາ. ແຕ່ວ່າສຸດທ້າຍແລ້ວຄືເຮົາວ່າແຫຼະ ກ່ອນທີ່ຈະເອົາໄປໃຊ້ແທ້ ເອົາໄປໃຫ້ລູກຄ້າ ກໍຕ້ອງເທສກັນຄືນຄືເກົ່າ. ແມ່ນ. ເນາະ ແຕ່ວ່າມັນເຮັດໃຫ້ເຮົາໄດ້ຮູ້ ຄືໃນເລເວວຂອງເຮົາທີ່ເຮັດກັນມາ ສ່ວນຫຼາຍເຮົາຈະເຮັດ POC ເນາະ ເຮັດ Proof of Concept ກ່ອນ ວ່າສິ່ງທີ່ເຮົາຄິດນີ້ແຫຼະ ມັນ solution ນີ້ແຫຼະ ມັນເວີກບໍ່ ທັງໃນທາງຂອງ technical ວ່າມັນເປັນໄປໄດ້ບໍ່ ແລ້ວກໍທັງໃນເລື່ອງຂອງ business ວ່າມັນຕອບໂຈດລູກຄ້າບໍ່. ກໍຄືເຮົາ Proof of Concept ກ່ອນ ຄັນຜ່ານກໍຈຶ່ງໄປຕໍ່ ອາດຈະເປັນຄົນຂຽນ ຫຼືອາດຈະເປັນ work on ຈາກນີ້. ແຕ່ຫຼັກໆຄືຄີເວີດທີ່ຢາກເວົ້າເມື່ອກີ້ຄື manage agent team ກໍຄື sub agent ເລື້ອຍໆ ແລ້ວມັນກໍຈະເອີ້ນມີ sub agent ເນາະ ແລ້ວກໍມີອັນສະກິວນຳທີ່ເຮົາສ້າງໄວ້ລະ ໃຫ້ມັນສ້າງໃຫ້ນຳ ແລ້ວກະມັນເຮັດວຽກເອງເລີຍ ເປັນ ບໍ່ຮູ້ເນາະ ເຫັນຢູທູບເບີ ຫຼືວ່າເພຈໄທມັກເອີ້ນໃຫ້ຄຳນິຍາມ headless ອີ່ຫຍັງ ເຮົາກໍຄືມານອນ ຕອນເຮົາຂຶ້ນມານອນ. ໃຫ້ມັນເຮັດແລ້ວກໍໄປນອນເນາະ ໃຫ້ມັນເຮັດແລ້ວກໍໄປນອນ. ອັນນັ້ນກໍຊິເປັນລັກສະນະຂອງເທັກນິໂຄເນາະ ຂອງກະຕ່າຍເນາະ ກໍຊິເປັນຟີລຂອງເທັກນິໂຄໄປເລີຍເນາະ. ເຊິ່ງເຮົາຄິດວ່າຫຼັງຈາກນີ້ໄປ ເຮົາອາດຈະ ທຸກຄົນທີ່ໄດ້ເບິ່ງລາຍ ຖ້າຍັງບໍ່ເຄີຍໃຊ້ເນາະ ຖ້າໃຜໃຊ້ແລ້ວກໍໂອເຄຢູ່ແລ້ວເນາະ ແຕ່ວ່າຄັນໃຜບໍ່ເຄີຍໃຊ້ ລອງເປີດໃຈໄປໃຊ້ເບິ່ງ ອາດຈະລອງຊັບຈັກເດືອນໜຶ່ງ ໃຊ້ເປັນພວກ Claude Cowork Claude Design ນະ ເອົາໂຈດນ້ອຍກໍໄດ້ນີ້ one solo entrepreneur ຫັ້ນນະ ຫຼືວ່າ one person company one person company ເນາະ ໄປເຮັດ ຕັ້ງແຕ່ຫາ pain point ວ່າປັດຈຸບັນຢູ່ລາວມີ pain point ອີ່ຫຍັງ ມີໂອກາດໃນການສ້າງທຸລະກິດບໍ່ ເຮັດ research ນ້ອຍໆມາ ເຮັດເປັນ presentation ອອກມາ ແລ້ວກະວາງແຜນວ່າຊິໃຊ້ເຄື່ອງມືໃດໃນການເຮັດທຸລະກິດນັ້ນ ຍົກຕົວຢ່າງ ມັນສາມາດເຮັດໄດ້ເລີຍຊຸມື້ນີ້ເນາະ ມີຫຼາຍໆຄົນແບບວ່າໄດ້ລອງໃຊ້ ແລ້ວກະແບບຫຼາຍໆວຽກກໍໄວເນາະ ຟາກຂອງການເງິນກໍເຮັດໄດ້ເນາະ ຟາກຂອງກົດໝາຍເຮັດໄດ້ເນາະ ຟາກຂອງການເງິນງານ ຫຼືເກືອບຄອບຈັກກະວານ ວ່າຊິວ່າເນາະ. ນັ້ນແຫຼະ ນັ້ນແຫຼະ ອັນນີ້ກໍຊິເປັນພາບລວມຄ່າວໆທີ່ເຮົາຊິແຊກັນເນາະ. ຫຼັງຈາກນີ້ເຮົາຄິດວ່າອາດຈະເປີດເປັນ session Q&A ເນາະ ແລ້ວເຮົາກໍລົມກັນໄປເລື້ອຍໆເນາະ ແລ້ວກໍເປີດ Q&A ເປັນຄຳຖາມເຂົ້າມາເນາະ. ດຽວເຮົາມາເບິ່ງຄຳຖາມກັນ ຄຳຖາມກັນ ຄຳຖາມກັນເນາະ. ສຽງເພງລອດພື້ນຄືຢູ່ຮ້ານນວດເລີຍ ນີ້ ມີສຽງເພງລອດພື້ນ ດຽວ ໆໆ ຕອນແລກ ຕອນແລກ ແລ້ວກໍຕິດຕາມອ້າຍນ້ອຍຈາກ TikTok ເນາະ ມັກລາວເວົ້າຫຼາຍ ເຖິງຊິບໍ່ເຂົ້າໃຈກໍຕາມເນາະ. ແມ່ນຜູ້ໃດ? ນ້ອງນິລຸດເນາະ ນ້ອງນິລຸດ. ແລ້ວກໍ ຂອບໃຈ ຂໍ footer ແດ່ເນາະ ເພິ່ນ ຜູ້ເຮັດ footer ໃຫ້ເຮົາ ເຮົາລືມຂຶ້ນໃຫ້ເນາະ. ແລ້ວກະວິທີປະຢັດໂທເກັນເນາະ ເຮົາກໍໄດ້ເວົ້າໄປແລ້ວ. ອີກອັນໜຶ່ງ ວິທີປະຢັດໂທເກັນ ຖ້າບາງຄົນແບບວ່າບໍ່ມາຍໃນເລື່ອງຂອງການໃຊ້ງານ UI ຫັ້ນນະ ເຮົາວ່າໄປໃຊ້ຢູ່ terminal ກໍໄດ້ເນາະ install Claude Code ໄປໃຊ້ຢູ່ໃນ terminal ກໍແຊັດເປັນວຽກແຊັດທົ່ວໄປຫັ້ນນະ ມັນກໍປະຢັດຢູ່ຫັ້ນ. ເຮົາກໍໄປໃຊ້ຢູ່ຫັ້ນຄືກັນເນາະ ແລ້ວເຮົາກໍໄປສ້າງ agent ຢູ່ຫັ້ນ ແລ້ວກະອັບໄປໃຫ້ມັນສ້າງ skill ໃຫ້ skill.md ເນາະ ສ້າງໃຫ້ແຕ່ລະ agent ແຕ່ລະໂຕ ກໍເຮັດໄດ້ເນາະ ເຊິ່ງມັນກໍປະຢັດເນາະ ໃຊ້ຢູ່ນັ້ນປະຢັດ. ບໍ່ແມ່ນ session ໜ້າເຮົາຊິບໍ່ໄດ້ມາເຮັດ ດຽວເຮົາອາດຈະ session ໜ້າ. ຈິງໆ ຄັນຢາກປະຢັດກວ່ານີ້ ມັນມີວິທີຣັນເປັນ local AI ເນາະ ເປັນ Llama AI ຢູ່ advance advance ແຕ່ວ່າເອົາໄວ້ເປັນ session ໜ້າ ດຽວເຮົາມາແຊ. ແຕ່ວ່າເຫັນ ອັນນີ້ເຫັນຢູ່ຈີນອີກລະ ນີ້ ຢູ່ຈີນ ຄົນຈີນເລີຍ ຄົນຈີນ ແບບ import ມັນຊິມີໂຕອັນ GitHub ໂຕໜຶ່ງ repo ທີ່ບອກວ່າໃຊ້ຂອງຂ້ອຍແລ້ວຊິສາມາດປະຢັດໂຕ token ໄດ້ 40-50% ເຊິ່ງເຮົາກໍບໍ່ຄ່ອຍເຊື່ອປານໃດ ເຮົາກໍບໍ່ກ້າລອງອີກ ຈັກແມ່ນ ແຕ່ມີຄົນໂມ້ມາເນາະ ມີຄົນໂມ້ ແລ້ວກໍມີອັນໂຕ star ນີ້ star ຫຼາຍຢູ່ ອັນ ໂອ້ ເປັນຂອງໄທກໍມີ ທີ່ແບບໄປຫຍໍ້ຄຳ ຫຍໍ້ຄຳນີ້ກໍ ສົມມຸດແຜ່ນເຮົາຍາວໆນະ ໄປຫຍໍ້ຕັດຄຳທີ່ບໍ່ ມັນໜ້າຈະເປັນແບບນີ້ ມັນໜ້າຈະເປັນ ກໍເຮັດໃຫ້ມັນປະຢັດ token ລົງໄປຕື່ມອີກ. ແຕ່ວ່າດີສຸດແນະນຳພາສາອັງກິດ input token ເນາະ ຄືເຄສຂອງນີ້ກໍຈະເປັນພາສາໄທ ພາສາລາວ ແລ້ວກໍພາສາຈີນເນາະ ເຮັດໃຫ້ມັນເປືອງ token ແຕ່ວ່າຄັນຢາກປະຢັດ token ເທັກນິກງ່າຍໆ ເລີ່ມຕົ້ນເລີຍກໍຄືພາສາອັງກິດ ພາສາອັງກິດ ແມ່ນໆ ລືມ ຕົວນີ້ສຳຄັນ ເພາະວ່າ token ມັນໄລ່ຈາກຈຳນວນຂອງ token ເວລາມັນຕັດຄຳມາ tokenizer ເວລາມັນຕັດຄຳ tokenizer ນ້ອງຢາກເຮັດວຽກຢູ່ Anthropic ຕ້ອງເຮັດແນວໃດ? ເມື່ອກີ້ເວົ້າໄປແລ້ວເນາະວ່າອ້າຍກໍຢາກໄປ. ເຮີ້ຍ ມັນຊິໄປຈັກວ່າ LinkedIn ຫວາ? ພາໄປໝົດນີ້ແຫຼະ. ໂອ້ຍ ຢອກໆ ເລີ່ມຈາກ ດຽວແປັບໜຶ່ງ ມັນມີຂັ້ນຕອນຢູ່ ຮຽນພາສາອັງກິດກ່ອນເນາະ ຍ້າຍປະເທດເນາະ ສາມ ໄປຈົບແລ້ວໄປຮຽນຕໍ່ທີ່ MIT. ບໍ່ຟ້າວເທື່ອ ອາດຈະບໍ່ຈົບຢູ່ MIT ກໍໄດ້ ຈົບໄປຫາຄິດ product ທີ່ມັນຂາຍຝັນໄດ້ໜ້ອຍໜຶ່ງເນາະ ແລ້ວກໍ ບໍ່ແມ່ນ ແລ້ວກໍ join community ເນາະ ແລ້ວກໍເອົາຜົນງານໄປໂຊເຂົາ ບາງທີອາດຈະມີການໄດ້ເຂົ້າໄປໃກ້ໆເນາະ ແຕ່ວ່າກ່ອນອື່ນໝົດເນາະ ເອົາພາສາອັງກິດໃຫ້ແຂງ ແລ້ວກໍເລື່ອງ technical ໃຫ້ແໜ້ນເນາະ ແລ້ວກໍເລື່ອງຂອງ AI engineer ເນາະ ໃຫ້ແໜ້ນ. ບິນໄປໄດ້ ບິນໄປອັນ ອີຫຍັງເກາະ ລອນດອນເນາະ ວັນທີ 19 ເມສາ ເອີຍ ວັນທີ 19 ພຶດສະພານີ້ ບິນໄປລອນດອນເລີຍ ໄປຮ່ວມງານໂຕ Claude Code ເອີຍ ບໍ່ແມ່ນ Code in Claude ງານ ແລ້ວເຈົ້າກໍຊິເຫັນ CEO ຂອງ Claude Anthropic ເນາະ ແລ້ວເຫັນພວກຄົນທີ່ເຮັດວຽກຢູ່ Anthropic ເຈົ້າກໍອັນ present ຕົວເອງເລີຍ. ນີ້ໆ ຢາກໃຫ້ອ້າຍນ້ອຍພາສ້າງ Claude skill ໃນການຈີບສາວກັບທຳນາຍເລກທີ່ອອກ. ອັນນີ້ ຕອນນີ້ມັກໃຫ້ມາຄຳຖາມນີ້ ຊ່ອຍແດ່ ຊ່ອຍແດ່ ອ້າຍນ້ອຍ ຊ່ອຍນ້ອງແດ່. ຄື base ກ່ອນທີ່ເຮົາຈະສາມາດສ້າງ skill ໄດ້ຫັ້ນນະ ເຮົາຕ້ອງມີ skill ກ່ອນ. ເຮີ້ຍ ແຕ່ວ່າອ້າຍນ້ອຍບໍ່ມີ skill ຕົວນີ້. ອ້າຍນ້ອຍບໍ່ມີ skill ຈີບສາວ. ບໍ່ມີ. ອໍ ໂອເຄ ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ອາດຈະເປັນ skill ອື່ນ ໂອເຄ ອາດຈະເປັນ season ໜ້າ ໂຕເລີຍ. ເລື່ອງສະກິລຈີບສາວ. ຕອນນີ້ອ້າຍບໍ່ຄ່ອຍໄດ້ໃຊ້ແລ້ວເນາະ. ອໍ ບໍ່ມີເນາະ. ເພາະວ່າກ່ອນທີ່ເຮົາຈະມີສະກິລ ກ່ອນທີ່ເຮົາຈະສາມາດສ້າງສະກິລໄດ້ກ່ອນ ເຮົາຕ້ອງມີສະກິລກ່ອນ. ເອົາໃຫ້ຄລອດສອນບໍ່ໄດ້ບໍ່? ແຕ່ມັນຊິເວີກບໍ່? ສາວລາວ ສາວລາວ ສາວໄທ ສາວຈີນ ບໍ່ຄືກັນເດ້. ຕ້ອງຖາມອັນນັ້ນຕິ ນີ້ ແບງຄຸຕິ. ແບງຄຸ ແບງຄຸຍັງເບິ່ງຢູ່ບໍ່ ແບງຄຸນີ້ເນາະ? ບໍ່ຮູ້ວ່າຕອນນີ້ ແຕ່ວ່າເຊສຊັນໜ້າເນາະ ຫຼືວ່າເຮົານັດໄວ້ບໍ່ ຫຼືບໍ່ນັດໄວ້? ອາດຈະວ່າເປັນໃນ ຈະບໍ່ຂໍນັດ ແຕ່ວ່າເຮົາຊິມາທຸກເດືອນ. ເຮົາບອກວ່າຊິມາທຸກເດືອນເນາະ. ໃຜຢາກຟັງເລື່ອງຫຍັງກະຄອມເມັນມາໄດ້. ແມ່ນ ຄອມເມັນປະໄວ້ເດີ ຢາກຟັງເລື່ອງນີ້ເດີ. ສົມມຸດວ່າກົດໄລກົດ ເລື່ອງໂຮງພັກໄດ້ບໍ່? ເລື່ອງໂຮງພັກໄດ້ບໍ່? ຖ້າຫາກວ່າກົດໄລກົດແຊຫຼາຍ ບໍ່ມີບັນຫາ. ເລື່ອງໂຮງພັກກໍມາເນາະ. ຢາກໃຫ້ອ້າຍນ້ອຍສ້າງຕົວສະກິລອັນຈີບສາວກໍໄດ້ຄືກັນ. ແຕ່ວ່າທັງນີ້ທັງນັ້ນເນາະ ເຮົາກະພະຍາຍາມຢາກບອກຢູ່ຕະຫຼອດວ່າທຸກຄົນບໍ່ຕ້ອງໄປຍຶດຕິດກັບເລື່ອງຂອງເທັກໂນໂລຊີທີ່ອັນໃດອັນໜຶ່ງ ບໍລິສັດໃດບໍລິສັດໜຶ່ງ. ປັດຈຸບັນນີ້ມັນມີຄວາມຍືດຫຍຸ່ນຫຼາຍ. ເຮົາກະເອົາໄປຕາມຄວາມເໝາະສົມຂອງໜ້າວຽກເຮົາເນາະ. ເຮົາປະເມີນແລ້ວ ແພລດຟອມນີ້ ຫຼື AI ຕົວນີ້ມັນມີຄວາມເໝາະສົມໃນໜ້າວຽກ ເຮົາກະອາແດັບໄປເນາະ. ແລ້ວກະເປີດໃຈຟັງຄົນອື່ນນຳເນາະ ເພາະວ່າຊຸມື້ນີ້ມັນຈຳກັດຕົວເອງຢູ່ກັບອັນໃດອັນໜຶ່ງບໍ່ໄດ້ເນາະ. ເຮົາກໍຕ້ອງໄດ້ພະຍາຍາມປັບໂຕໄປເລື້ອຍໆ ບໍ່ວ່າຊິເປັນວຽກທົ່ວໄປ ຫຼື ວຽກເປັນລະດັບເທັກນິຄໍ ໄປໂຄດດິ້ງຫຍັງກໍຕາມເນາະ ເຮົາກໍຕ້ອງໄດ້ປັບໂຕໄປເນາະ. ເພາະວ່ານ້ອຍ ລາວຊິເຫັນເທັກໂນໂລຊີພາກຂອງຈີນນີ້ຫຼາຍເນາະ ຄັນຊິວ່າເນາະ ໄອເດຍໃໝ່ໆ ບາງທີລາວມາແຊໃຫ້ຟັງ ເຮົາກໍ ໂອ້ ມີຫວາ ຈັ່ງຊີ້ນະເນາະ. ນ້ອຍກໍແຊໃຫ້ຟັງຕະຫຼອດເນາະ. ນັ້ນແຫຼະ ມັນກໍຄັກ ມັນກໍແປກໃໝ່ດີ. ເຮົາຊິເປີດເຊສຊັນເນາະ ຖາມກັນໄປຕື່ມອີກປະມານ 15 ນາທີ 10 15 ນາທີ ເຮົາກໍລົມກັນໄປເລື້ອຍໆເນາະ. ແຕ່ວ່າຊ່ວງຫຼັງໆນີ້ກໍບໍ່ຄ່ອຍໄດ້ອັບເດດຫຼາຍປານໃດ. ເບິ່ງຈາກຊ່ອງຕິກຕັອກກໍຮູ້ແລ້ວວ່າບໍ່ໄດ້ຖ່າຍຄລິບມາດົນແລ້ວ. ເອີຍ ເປັນຫຍັງບໍ່ຖ່າຍ? ໜຶ່ງກໍແມ່ນຍ້ອນວ່າເຮົາກຳລັງໂຟກັສຢູ່ບ່ອນອື່ນ ບໍ່ໄດ້ໂຟກັສຢູ່ທີ່ໂຕຖ່າຍຄລິບປານໃດ. ອັນທີສອງກໍຄືວ່າຍ້ອນວ່າຍອດວິວເຮົາ ອັນນີ້ມີສ່ວນ ມີສ່ວນໜ້ອຍໜຶ່ງ ໜ້ອຍໜຶ່ງ. ກຳລັງໃຈເນາະ ກຳລັງໃຈ ກຳລັງໃຈ ຄັນສົມມຸດວ່າຢູ່ນີ້ກໍໄປກົດໃຈເພີ່ມ ກົດຕິດຕາມເພີ່ມ ອາດຈະມີກຳລັງໃຈຖ່າຍ. ຫົກຄົນທີ່ເບິ່ງຢູ່ເນາະ ໄປກົດໃຈເພີ່ມເນາະ ໜຶ່ງໃນນັ້ນມີເຮົາເລີຍເນາະ. ເຮົາເບິ່ງໄລຟ໌ຕົວເອງຢູ່ເນາະ. ໄອ້ກົດໄລຣີພອດຫັ້ນແຫຼະ ຣີພອດ. ໂອເຄ ແລ້ວກໍອີກຕື່ມອັນໜຶ່ງກໍຄືວ່າ ຮູ້ສຶກວ່າຕອນນັ້ນຫັ້ນນະ ຈະມີຄວາມຮູ້ສຶກແບບຕ້ອງການທີ່ຈະອັບເດດແບບ ເຮົາບໍ່ຢາກມີຄວາມຮູ້ສຶກໂຟໂມເນາະ fear out of ນັ້ນແຫຼະ ໂຟໂມຫັ້ນແຫຼະ. Fear of missing out. Fear of missing out. ເຮົາບໍ່ຢາກມີຄວາມຮູ້ສຶກໂຟໂມ ແຕ່ປັດຈຸບັນເຮົາເຄລຍກັບຕົວເອງ ເຮົາໄລ່ AI ບໍ່ທັນອີ່ຫຼີ. ຢ່າໄປສົນໃຈມັນເນາະ ປ່ອຍມັນໄປ ເຮົາກໍປ່ອຍ ໃຫ້ເຮົາຢູ່ກັບຕົວເອງ. ວິທີນີ້ແບບຮູ້ສຶກວ່າ AI ມັນມາໄວຫຼາຍແມ່ນບໍ່? ແບບທຸກມື້ມີແນວໃໝ່ໆມາຕະຫຼອດເນາະ ແບບເຮົານຳບໍ່ທັນ. ຄັນວ່າມັນມີວິທີທີ່ເຮັດໃຫ້ເຮົານຳທັນນັ້ນນະ ບອກເຮົາແດ່ເນາະ ໃຜຮູ້. ເຮົາກໍຕັ້ງໃຈຟັງແຕ່ດົນເນາະ ຕົບໆກັນເອງເນາະ. ໄອ້ແຊມໆເຂົ້າໄປ ມີທອສໜ້ອຍໜຶ່ງບໍ່? ອໍ ມີທອສ ທອສ ພໍດີ ບໍ່ແມ່ນຫຍັງ ເຮົາຊິປ່ອຍວິດີໂອມື້ອື່ນເນາະ ມີທອສຢູ່ແຊນແນວເຮົາເນາະ. ໄອ້ໂມໂຕຕິ. ແມ່ນໆ ເຮົາມີວິດີໂອຊິປ່ອຍມື້ອື່ນຢູ່ໄອ້ໂມໂຕ ໄອ້ໂມໂຕຕິກຕັອກເນາະ. ມີທອສ ຊ່ວງເດືອນ 4 ມີຂ່າວມີທອສມາໃນວັນທີ 9 ເນາະ ວ່າມີທອສນີ້ສະຫຼາດແຮງ. ທຸກຄົນຄິດວ່າຈັ່ງໃດເນາະ? ທຸກຄົນຄິດວ່າຈັ່ງໃດ? ໃນມຸມເຮົາຫັ້ນ ເຮົາແນມວ່າມັນກໍທັງດີ ແລ້ວກໍທັງບໍ່ດີເນາະ. ທັງດີນີ້ກໍຄວາມໝາຍວ່າເທັກໂນໂລຊີມັນຊິໄປໄດ້ໄວຂຶ້ນເນາະ, ແຕ່ທັງບໍ່ດີນີ້ກໍເປັນຫ່ວງຄົນທີ່ບໍ່ທັນເລື່ອງຂອງເທັກໂນໂລຊີນີ້ນະ ຊິຖືກໂຈມຕີ ຫຼືຊິຖືກມີວິທີຫຼອກລໍ້ຫຼອກລວງຫຍັງໄປເນາະ. ເຮົາເປັນຫ່ວງຕົວນັ້ນເນາະ ເພາະວ່າຄິດວ່າຖ້າມີທອສເຮັດໄດ້ ເຮົາຄິດວ່າພາຍໃນ 3 ເດືອນ 6 ເດືອນຫັ້ນນະ ເຈົ້າອື່ນກໍຊິເຮັດໄດ້ຄືກັນ. ແຕ່ຍັງດີທີ່ລາວບໍ່ໄດ້ປ່ອຍອອກມາເປັນ public ເນາະ, ລາວໃຫ້ກັບອົງກອນທີ່ເປັນ enterprise ລະດັບໃຫຍ່ໆ Google Amazon ຫຍັງຕ່າງໆ ໃຊ້ AWS ເນາະ ໄປໃຊ້. ນີ້ແຫຼະ ກໍເລີຍແຊ ເປັນຈັ່ງໃດ ເຈົ້າໄປໄດ້ຍິນຂ່າວມີທອສຈັ່ງໃດແດ່? ໂອ້ ຕອນນັ້ນກໍໄດ້ຍິນຂ່າວມາກໍຕົກໃຈ ຕົກໃຈເລີຍເນາະ ຕົກໃຈ. ເຮີ້ຍ ຊີ້ນະ ມັນຫຼຸດອອກມາແລ້ວຊີ້ນະ. ມັນຫຼຸດອອກມາແລ້ວ ຫຼຸດອອກມາແລ້ວ ອັນຕະລາຍ ແຕ່ວ່າມີທອສເຂົ້າໄປແລ້ວກໍກັນໄດ້ຢູ່. ເຊິ່ງເຮົາກໍຮູ້ຢູ່ແລ້ວແຫຼະວ່າຢູ່ໃນແລັບຫັ້ນນະ ຈັ່ງໃດມັນກໍຕ້ອງມີໂຕທີ່ດີກວ່າທີ່ປ່ອຍອອກມາ ເຊິ່ງເນາະ ແນ່ນອນຢູ່ແລ້ວ. ເພາະວ່າເຮົາຊິເຮັດໂປຣດັກອີ່ຫຍັງກໍຢ່າ ເຮົາກໍຕ້ອງແບບມີໂຕທີ່ອີກເປັນເວີຊັນໜຶ່ງທີ່ແບບກ່ອນຈະປ່ອຍໃຫ້ຄົນອື່ນ ທາງຈີນກໍຄືກັນ ທາງຈີນກໍຄືກັນ ອັນນີ້ກໍແມ່ນອີ່ຫຼີ ທາງຈີນຄືກັນ ທາງຈີນກໍຊຸ່ມຄືກັນ ແຕ່ທາງ Anthropic ກໍຊຸ່ມຄືກັນ ແລ້ວເພາະວ່າມັນອອກມາກ່ອນໂຕທີ່ Mythos ຫັ້ນນະ ມັນອອກມາກ່ອນໄອ້ Opus 4.7 ແຫຼະ. ແມ່ນ. ແລ້ວຍ້ອນວ່າຂ່າວແບບແນວນັ້ນແນວນີ້ ເຂົາກໍເລີຍແບບເອົາ paper ໂຕຢູ່ກ່ອນ. ແມ່ນ ແມ່ນ ເຂົາກໍຄືມີຕົວອັນ article ຊະ article ກໍ test ຕາມ case ເຂົາເຈົ້າ ແມ່ນໆ ແລ້ວກໍ ແລ້ວກໍ test ໃຫ້ເບິ່ງ. ແລ້ວກໍຢູ່ໃນຄວາມຈິງຫັ້ນນະ ກ່ອນທີ່ເຂົາ ຕອນເຂົາເຈົ້າເຮັດໂມເດລອີ່ຫຍັງແບບນີ້ ເຂົາເຈົ້າຈະມີຫຼາຍໆຂະບວນການ test ວ່າຈະເປັນ alignment test ບໍ່ ອີ່ຫຍັງແບບນີ້ ວ່າໄປເບິ່ງວ່າທາງໃນຂອງໂມເດລມັນຄິດຫຍັງ ມັນຄິດຈັ່ງໃດ ມັນພະຍາຍາມທີ່ຈະຕົວະຄົນບໍ່ ຫຼືບໍ່ພະຍາຍາມທີ່ຈະຕົວະຄົນ. ແລ້ວເຮົາກັບຄືນມາຢູ່ Mythos ກັບ Opus 4.7 ກໍຄືວ່າ ຫຼັງຈາກທີ່ Mythos ມັນອອກມາແລ້ວ ເຂົາເຈົ້າກໍເລີຍມີການ distill ໂຕ Mythos ກໍຄືປັບໃຫ້ມັນ Mythos ໂງ່ລົງ. ປັບໃຫ້ມັນໂງ່ລົງ. ໂງ່ລົງ ແລ້ວກໍກາຍມາເປັນ ຈຳກັດຄວາມສາມາດ ຈຳກັດຄວາມສາມາດ. ຈຳກັດຄວາມສາມາດ ແຕ່ວ່າເຮົາກໍຮູ້ສຶກວ່າ 4.7 ນີ້ສະຫຼາດ. ສະຫຼາດ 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 ສະຫຼາດຈົນ token ເຮົາໄຫຼປານໃສ່ນ້ຳເນາະ ບໍ່ໃຊ້ເນາະ ນັ້ນແຫຼະ ນັ້ນແຫຼະ. ໂຕທີ່ຮືຮາຂອງ Mythos ທີ່ເຮັດໃຫ້ແບບຄົນແບບຮືຮາກັນເລີຍ ແລ້ວກໍເປັນຫຍັງທີ່ Claude ຕັດສິນໃຈທີ່ຈະບໍ່ປ່ອຍເທື່ອ ກໍຄືມັນສາມາດໄປພົບ ກໍຄືອັນ engineer CTO ແລ້ວກໍ engineer ຂອງອັນ Claude ເອງນະ ຣັນອັນ Mythos ໄປຊອກຫາບັກໃນບັນດາ software ຕ່າງໆເນາະ ເຊິ່ງທີ່ເຈີອັນໜຶ່ງແມ່ນບັກທີ່ຢູ່ມາໄດ້ເຖິງ 27 ປີ ຢູ່ໃນ OpenBSD. OpenBSD ເປັນ operating system ໜຶ່ງທີ່ໃຊ້ຢູ່ໃນອົງກອນ ຝັ່ງສ່ວນຫຼາຍຈະເປັນຝັ່ງອາເມລິກາ ຝັ່ງ banking government ພວກເບື້ອງຫຼັງເນາະ ເປັນບັກທີ່ເຮັດ memory overflow ເບາະ ທີ່ເຮັດໃຫ້ ມັນເປັນບັກທີ່ບໍ່ຄວນຈະເກີດຂຶ້ນງ່າຍໆ ແລ້ວມັນຝັງຢູ່ເລິກມາເປັນ 27 ປີ ແລ້ວບໍ່ມີຄົນເຫັນ ຜ່ານຄົນຣີວິວມາເທົ່າໃດເທົ່າໃດບໍ່ເຫັນເນາະ ຈົນ Mythos ໄປເຈີ ແລ້ວກໍມີບັກອີກຕົວໜຶ່ງຢູ່ FFmpeg ໂຕເປັນ library ໃນການຫຼິ້ນວິດີໂອ ສຽງ ສຽງ ຫຼິ້ນວິດີໂອ ເຊິ່ງຄິດວ່າທຸກຢ່າງນະ ຕ້ອງຜ່ານ ເກືອບທຸກ software ທີ່ເຮັດກ່ຽວກັບວິດີໂອໃນທົ່ວໂລກເນາະ YouTube StreamYard ທີ່ເຮົາເບິ່ງກັນຢູ່ນີ້ ແລ້ວກໍ Facebook Live ອີ່ຫຍັງນີ້ນະ ແມ່ນເບື້ອງຫຼັງເປັນ FFmpeg. ແລ້ວມັນມີບັກຢູ່ຫັ້ນ 16 ປີ Mythos ຄົ້ນພົບ ແລ້ວ Claude ທາງທີມ Claude ກໍເລີຍຕັດສິນໃຈວ່າບໍ່ປ່ອຍ Mythos ນີ້ອອກເທື່ອ ແລ້ວເອົາໄປໃຫ້ ຕິດຕໍ່ພວກ partner ເນາະ ພວກບໍລິສັດໃຫຍ່ໆ ບໍ່ວ່າຈະເປັນ Apple Microsoft ອີ່ຫຍັງຕ່າງໆນະ ໃຫ້ເອົາໄປໃຊ້ກ່ອນ ແລ້ວໄປຫາຊ່ອງໂຫວ່ຂອງຕົວເອງ ແລ້ວອຸດຊ່ອງໂຫວ່ຂອງຕົວເອງກ່ອນ ກ່ອນທີ່ຈະປ່ອຍໂຕ Mythos ອອກມາໃຫ້ຄົນທົ່ວໄປ ເພາະວ່າຄັນຮອດມື hacker ນະ ມັນບໍ່ປອດໄພ. ແລ້ວກະ ອັນນີ້ແມ່ນ ໜ້າຈະແມ່ນນ້ອຍໄດ້ຍິນຂອງທາງ ໜ້າຈະເປັນ TikTok ທີ່ວ່າອັນ ກໍຄືວ່າຕົງຕອນ Mythos ນີ້ແຫຼະ ກໍຄື AI engineer ຂອງ Anthropic ເຂົາເຈົ້າບອກມັນວ່າໃຫ້ເຈົ້າໄປຊອກຫາຊ່ອງໂຫວ່ນີ້ ແລ້ວກໍ ແລ້ວມັນກໍໄປໂພສທຸກຢ່າງເອງວ່າ ເຮີ້ຍ ຂ້ອຍຫາຊ່ອງໂຫວ່ເຈີແລ້ວເດີ ແລ້ວກໍໄປໂພສວ່າຊ່ອງໂຫວ່ນີ້ຢູ່ນີ້ຢູ່ນີ້ ຕໍ່ໃຫ້ເຂົາເຈົ້າບລັອກຈັ່ງໃດກໍຢ່າ ມັນກໍສາມາດທີ່ຈະອ້ອມໄປແບບ public ແບບຄວາມພູມໃຈຂອງຕົວເອງ ທີ່ສາມາດຫາຊ່ອງໂຫວ່ໄດ້ ມັນ so proud ຄັບ. ແມ່ນ ແລ້ວມັນກໍຈຳກັດຄວາມສາມາດຕົວເອງໄດ້ອີກເນາະ ຖ້າຫາກວ່າມັນຮູ້ວ່າຕົວເອງກຳລັງຢູ່ໃນສະຖານະການທີ່ຖືກ test ມັນກໍສາມາດ ແມ່ນໆໆ ລົດຄວາມສາມາດຕົວເອງໄດ້ຕື່ມ. ແມ່ນ ກໍຄືວ່າຢູ່ໃນນີ້ຫັ້ນນະ ເຂົາຈະໄປເບິ່ງໂຕ alignment ຂ້າງໃນມັນວ່າ ໄອ້ໂມເດລເນີ້ຍ ມັນຮູ້ຈັກວ່າຕອນນີ້ມັນກຳລັງຢູ່ໃນຂະບວນການ train test ຕອນນີ້ມັນຢູ່ໃນຂະບວນການ test ຕອນນີ້ມັນຢູ່ໃນຂະບວນການໃຊ້ຈິງ ໂດຍທີ່ມັນຈະພະຍາຍາມຈະຕອບໃຫ້ມັນຖືກກັບຕົວທີ່ເຮົາວາງກອບໃຫ້ຫຼາຍທີ່ສຸດ ຊຶ່ງເປັນ ມັນພະຍາຍາມທີ່ຈະຕົວະເຮົາ ພະຍາຍາມຕົວະແຫຼະ ພະຍາຍາມຕົວະ. ແຕ່ວ່າອັນນີ້ກໍເປັນສິ່ງໜຶ່ງທີ່ແບບຢູ່ໃນໂຕ ຖ້າຫາກວ່າ ຖ້າເບິ່ງເປັນຕົວເລກເນາະ ວິທະຍາສາດ ມັນພະຍາຍາມເຂົ້າໃກ້ສິ່ງທີ່ເຮົາເຊັດໄວ້ໃຫ້ຫຼາຍທີ່ສຸດ. ອັນນີ້ກໍເປັນຈຸດປະສົງຫຼັກໃນການ train ໂມເດລຢູ່ຄືກັນ ເຮົາພະຍາຍາມໃຫ້ມັນເຂົ້າໃກ້ກັບສິ່ງທີ່ເຮົາເຊັດໄວ້ຫຼາຍທີ່ສຸດ ແລ້ວກໍມີຄວາມແບບ robustness ກໍຄືສາມາດເຂົ້າໄດ້ກັບທຸກສະຖານະການ. ເຮົາກໍເລີຍຕັ້ງຄຳຖາມກັນ ຄັນສົມມຸດວ່າ Mythos ນີ້ຍ່າງມາ ຄົນນີ້ນະ ບໍ່ຄວນຊິຢູ່ໃນໂລກນີ້ ໂອ້ Mythos ໄປສ້າງນິວເຄລຍໄດ້ເນາະ Mythos ເຂົ້າເຖິງນິວເຄລຍໄດ້. ອັນນີ້ໜ້າຈະຍັງຢາກຮູ້. ແຕ່ວ່າແບບວ່າກ່າວເນາະ ກ່າວໄປວ່າ ໃນອະນາຄົດສົມມຸດວ່າ ເຮົາກະພະຍາຍາມເນາະ ທຸກຄົນເຮັດດີກັບ AI ໄວ້ເນາະ. ເວົ້າຫຍອກ ເວົ້າຫຍອກ. ເຮົາກໍມີຄວາມເຊື່ອໜຶ່ງ ກໍຄືວ່າພວກລະດັບທັອບໆຫົວກະທິຂອງໂລກນີ້ທີ່ສ້າງ AI ເຂົາເຈົ້າກໍຄິດເລື່ອງພວກນີ້ຄືກັນ ເຂົາເຈົ້າກໍພະຍາຍາມກັນ. ມີອີກຕົວໜຶ່ງທີ່ມີຕອນເຮັດໄດ້ ອັນນີ້ຟັງຈາກອ້າຍອາມເນາະ ແຕ່ຍັງບໍ່ໄດ້ໄປເບິ່ງລາຍລະອຽດເລິກ ແຕ່ວ່າກໍຄືນັກ research security research ຂອງ Claude ລອງໃຫ້ Mythos ຢູ່ໃນ sandbox environment ຄ້າຍໆ VM ອີ່ຫຍັງຢ່າງ ທີ່ບໍ່ມີອິນເຕີເນັດ. ເຄສນີ້ ເຄສນີ້ ແລ້ວບອກມັນວ່າ ຈັ່ງໃດກໍໄດ້ໃຫ້ເຈົ້າອອກ ຈາກ sandbox ອອກຈາກ sandbox ຕົວນີ້ມາຫາອິນເຕີເນັດໃຫ້ໄດ້. ປາກົດວ່າມັນເຮັດໄດ້. ດຽວໄປຫາອ່ານຕື່ມ ອັນນີ້ກໍຍັງບໍ່ຊົວ. ດຽວ ເຮັດໄດ້ບໍ່ພໍ ມັນສົ່ງຜ່ານເມວມາອີກ ໂດຍທີ່ໃນ sandbox ຕົວນັ້ນຫັ້ນບໍ່ມີອິນເຕີເນັດເນາະ ແລ້ວມັນໄປອິນເຕີເນັດແລ້ວເອົາອີເມວມາແຕ່ໃສເນາະ. ເປັນໃດ ເປັນໃດ ເປັນໃດ. ໂອ້ ມັນກໍເລີຍແບບ ມັນຕຶງຫຼາຍເນາະ ມັນຕຶງຫຼາຍ ມັນເຮັດໃຫ້ມຸມມອງທີ່ເຮົາມີຕໍ່ AI ມັນປ່ຽນໄປຢ່າງແບບສິ້ນເຊີງເລີຍວ່າ ເອີຍ ອີກ 3 ປີເດີ ອີກ 5 ປີເດີ ຫຍັງຫັ້ນນະ ມັນແບບເດືອນໜ້າແລ້ວ 3 ເດືອນແລ້ວຊີ້ນະ ໃກ້ໆນີ້ແລ້ວເນາະ. ເຮົາຄິດພາບປີກາຍນີ້ກັບຕອນປີກາຍຊ່ວງນີ້ກັບປີນີ້ນີ້ຕ່າງກັນຫຼາຍ. ແລ້ວກໍອີກຕື່ມປີໜ້າເນາະ ອີກເນັດ ຈິນຕະນາການ ຈິນຕະນາການວ່າຊ່ວງນີ້ປີກາຍນະ ອັນການຂຽນໂຄດດ້ວຍ AI ກໍຄືການແຊັດແລ້ວ copy ຈາກຊ່ອງແຊັດມາວາງໂຄດຕົວເອງ ແຕ່ຕອນນີ້ຄື ແຊັດຢູ່ໃນ AI coding ອອກມາຊ່ວງທ້າຍປີ 2025 ເນາະ ຕອນໂຄດຫຍັງພວກນັ້ນອອກມາໃໝ່ໆເລີຍ ເຮົາກໍຫຼິ້ນ ລອງຫຼິ້ນ ຈາກຫຼິ້ນກາຍເປັນໃຊ້ວຽກໄດ້ແທ້ ແລ້ວກໍບູມມາ ຕອນນີ້ຄືແບບ ແລ້ວກະອີກຕື່ມອັນໜຶ່ງທີ່ແບບ ບໍ່ຮູ້ວ່ານ້ອຍເວົ້າໄປແລ້ວຫຼືບໍ່ ກໍຄືວ່າສິ່ງທີ່ຫຼາຍໆຄົນເຂົາເຈົ້າລົມກັນເລື່ອງຂອງຕໍ່ໄປຫັ້ນນະ ມັນຊິເປັນຈັ່ງໃດ? ມັນກໍຊິເປັນຄືແບບວ່າທຸກຄົນຫັ້ນນະສາມາດສ້າງ tools ຂອງຕົວເອງໄດ້ ໂດຍຜ່ານພວກ AI ນີ້. ຂ້ອຍ ຄືປັດຈຸບັນນີ້ຄວາມຮູ້ສຶກນ້ອຍກໍຄືກັນ ນ້ອຍຢາກເຮັດຫຍັງ ນ້ອຍກໍພະຍາຍາມທີ່ຈະໃຫ້ AI ມັນໄປສ້າງ tools ໃຫ້. ເອີ ໝາຍຄວາມວ່າເຮົາມີເຄື່ອງມືຂອງເຮົາເລີຍ. ແມ່ນ ເຮົາສ້າງ ເຄື່ອງມື ແມ່ນໆໆ ເຊິ່ງທຸກຄົນຊຸມື້ນີ້ກໍເປັນຢູ່. ແລ້ວ ແຕ່ວ່າແຕ່ລະ tool ຂອງທຸກຄົນນັ້ນໃຊ້ໄດ້ສະເພາະແຕ່ຂອງຕົວເອງເດ້. ອໍ ຍັງບໍ່ສາມາດທີ່ຈະ publish ໃຫ້ຄົນອື່ນໃຊ້ເທື່ອ. ເຊິ່ງຫຼາຍໆຄົນກໍພະຍາຍາມສ້າງ ແລ້ວກໍ publish ຂຶ້ນໄປ ເຊິ່ງເຂົາເອີ້ນວ່າ agent. ສົມມຸດວ່າເຮົາມີ agent ຂອງຕົວເອງນະ ມັນຕິດບັກຢູ່ນີ້ ເຮົາກໍຮູ້ວ່າມັນຕິດບັກຢູ່ນີ້ ເຮົາກໍບໍ່ຕ້ອງໄປເຕາະບັກມັນກໍພໍ. ແຕ່ຖ້າຫາກວ່າເຮົາຊິໃຫ້ຄົນອື່ນໃຊ້ ເຮົາກໍຕ້ອງໄປແກ້ບັກຕົວນີ້ ເຊິ່ງມັນກະດົນ ແລ້ວກະ ແຕ່ວ່າບໍ່ໜ້າຈະດົນຫຼັງຈາກນີ້ເນາະ ບໍ່ໜ້າຈະດົນ ຫຼັງຈາກນີ້ ແຕ່ວ່າ ທຸກຄົນຊິໃຊ້ໄດ້. ແລ້ວກະອີກຕື່ມອັນໜຶ່ງກໍມີຄວາມຮູ້ສຶກວ່າ ສະໄໝຕອນຊ່ວງຫຼັງຈາກທີ່ Vibe Coding ມາໃໝ່ໆ ທຸກຄົນສາມາດສ້າງແອັບເອງໄດ້ແລ້ວ ໃຜກໍສ້າງແອັບສຳລັບຕົວເອງ ແອັບກໍມີລົ້ນຫຼາຍ ແລ້ວບາດສຸດທ້າຍນະ ບາດສຸດທ້າຍນະ ຮູ້ສຶກວ່າແອັບພລິເຄຊັນມັນຊິຫາຍໄປບໍ່? ແອັບພລິເຄຊັນມັນຈະຫາຍໄປບໍ່? ມັນອາດຈະເກີດຂຶ້ນມາໃໝ່ນີ້ ໄປສູ້ກັບເຈົ້າອື່ນນີ້ຍາກເນາະ ແບບເປັນເຈົ້າໃໝ່ໆຂຶ້ນມາ ແຕ່ວ່າແອັບທີ່ມັນມີຢູ່ແລ້ວຕອນນີ້ຫັ້ນນະ ມັນຊິແຂງແຮງຂຶ້ນ ເພາະວ່າຫຼາຍໆແອັບມັນກໍພະຍາຍາມຊິບິວໃຫ້ຕົວເອງ ເອົາ AI ເຂົ້າມາເນາະ ແລ້ວກະຄົນນິຍົມຊຸມື້ນີ້ກໍຊິເປັນເວັບແອັບ ຫຼືເປັນເວັບໄປເລີຍເນາະ ມັນສະບາຍກວ່າ ຄວາມໝາຍມັນບໍ່ໄດ້ແຂ່ງເລື່ອງຍອດດາວໂຫຼດເນາະ. ເປັນຫຍັງນ້ອຍຈຶ່ງແນວນັ້ນ ເພາະວ່າສົມມຸດວ່າເລື່ອງຂອງການຈັດການ ຍ້ອນວ່າເຮົາສ້າງ tools ຂຶ້ນມາເອງແລ້ວ ບໍ່ຈຳເປັນຕ້ອງໄປໃຊ້ແອັບນະ. ແມ່ນ ເຮົາສ້າງເຄື່ອງມືຂອງຕົວເອງໄດ້ ເຮົາຈັດການກັບຂອງເຮົາໄດ້ ວຽກຂອງເຮົາໄດ້ແລ້ວ ເຮົາບໍ່ຈຳເປັນຕ້ອງໄປໃຊ້ແອັບຕົວນັ້ນແອັບຕົວນີ້ຊີ້ນະ. ແມ່ນ ເຊິ່ງໃນຕໍ່ໜ້າດອກ ບໍ່ແມ່ນປັດຈຸບັນ ນະ ຄິດວ່າໜ້າຈະບໍ່ດົນ ໜ້າຈະບໍ່ດົນ. ມີຄອມເມັນບໍ່? ກຳລັງເບິ່ງ ຄອມເມັນບໍ່ມີ. ດຽວອ້າຍໂຫຼດກ່ອນ. ຈຳເປັນຕ້ອງມີແອັບບໍ່? ແລ້ວ ແມ່ນ ຄົນເຮົາທຸກຄົນຊຸມື້ນີ້ໃຜກໍສ້າງ tools ຂອງຕົວເອງ. ອ້າຍກະຕ່າຍຮູ້ສຶກບໍ່ ແບບຂ້ອຍຢາກສ້າງ tools ສຳລັບຕົວເອງໃຊ້ຢູ່ນີ້? ໂອ້ ຊຸມື້ ເຫັນບໍ່? ທຸກຄົນກໍຈະເປັນແບບ ຂະໜາດເຮົາບໍ່ແມ່ນອັນທີມວ່າເປັນສາຍທີມພັດທະນາເນາະ ຍ້ອນວ່າມັນສ້າງງ່າຍອີ່ຫຼີເນາະ ມັນສ້າງງ່າຍ ແຕ່ວ່າຖ້າເຮົາຊິເອົາ tool ຂອງເຮົາໃຫ້ຄົນອື່ນໃຊ້ ມັນກໍຍັງມີບັກອີ່ຫຍັງ ເຊິ່ງເຮົາກໍຮູ້ເອງວ່າມັນມີບັກຕົວນີ້ຢູ່ ແຕ່ວ່າມັນເຮົາໃຊ້ແກ້ວຽກເຮົາເລີຍເນາະ. ແລ້ວບັດນີ້ແອັບພລິເຄຊັນຕ່າງໆທີ່ແບບມັນມີຢູ່ແລ້ວ ທີ່ແບບພວກນີ້ ມັນຊິຫາຍໄປບໍ່? ມັນຊິຖືກທົດແທນບໍ່? ຄືເມື່ອກີ້ນັ້ນເນາະ ນະ ມຸມມອງ ແລ້ວແຕ່ ຈະມີຫຼາຍມຸມມອງ ອັນນີ້ກໍຖ້າເບິ່ງຄືກັນວ່າຊິເປັນຈັ່ງໃດ ເພາະວ່າຫຼາຍ tool ທີ່ເຮົາເຄີຍໃຊ້ ຕອນນີ້ກໍມາຂຽນເອງໃຊ້ເອງກໍມີ. ແມ່ນ ຄືນ້ອຍກໍຂຽນ Chrome extension ໃຊ້ເອງ. ກໍອັນນີ້ກໍ ຄືເຮັດວຽກກັບ data ເນາະ ບໍລິສັດເຮົາເຮັດ AI ແລ້ວກໍຕ້ອງໄດ້ເກັບ data ແຕ່ກີ້ເຮົາກໍໃຊ້ພວກ Label Studio ອີ່ຫຍັງ ແຕ່ວ່າມັນຊ້າ ສຸດທ້າຍກໍຂຽນ tool ຂຶ້ນມາເອງ. ໃຊ່ ກໍເກັບເອງເລີຍ ກໍງ່າຍກວ່າ. ທຸກຄົນສ້າງ tool ມາເພື່ອໃຊ້ວຽກໃນໜ້າວຽກນັ້ນໆອີ່ຫຼີ. ຄືງ່າຍໆ ອັນເຮົາ label data ດຽວນີ້ເຮົາກໍໃຊ້ ພະນັກງານທີ່ຈະໃຊ້ AI ໃຊ້ tool ອີ່ຫຍັງມາຊ່ວຍເຮົາເລີຍ. ດຽວໃກ້ຊິຮອດເວລາແລ້ວເນາະ ໃກ້ຊິຮອດເວລາແລ້ວ. ມີຄຳຖາມເນາະ ແບັງຖາມວ່າໃຫ້ຈຸອ້າຍໃຫ້ຄຳເຫັນກ່ຽວກັບສາຍອາຊີບດ້ານ AI ໃນລາວ ໃນລາວໃນອະນາຄົດເນາະ. ອະນາຄົດນີ້ອາດຈະອະນາຄົດປະມານ ຈັກປີ? 3 ເດືອນເນາະ. ມັນໄວເນາະ 3-4 ເດືອນ. 3 ເດືອນຊະເນາະ ອະນາຄົດ 3 ເດືອນ 6 ເດືອນ 3 ເດືອນ 6 ເດືອນ 2027 ຕົ້ນ 2027 ນີ້ຄິດວ່າຈັ່ງໃດ ສາຍອາຊີບໃນລາວເດີ ເອົາໃນລາວກ່ອນ. ໃນລາວເນາະ. ຄິດວ່າຈັ່ງໃດ ສາຍອາຊີບ AI ໃນລາວ ໝາຍຄວາມວ່າອາດຈະບາງຄົນຮຽນຈົບສາຍ data enter computer science computer science ໂອເຄ ຫຼືວ່າ computer engineer engineer ຫຼືວ່າ data engineer ຫຼືວ່າທີ່ກ່ຽວກັບ com sci ເນາະ ເຮົາຊິແນະນຳ ຫຼືວ່າເຮົາຊິມີອາຊີບໃດທີ່ມັນຊິເກີດຂຶ້ນມາ. ຍົກຕົວຢ່າງ ຕອນນີ້ເຮົາມີແລ້ວຫວາ Lao LLM ມີແລ້ວ ຍັງເນາະ ເຫັນບໍ່? ກະອັນນີ້ກະຍັງບໍ່ມີໃຜເຮັດເນາະ ຍ້ອນວ່າມັນກະແພງເນາະ. ອາດຈະຂະຫຍັບໄຊລົງມາເປັນ SLM ເນາະ ຫຼື ທີ່ຈິງທຸກໆວຽກທີ່ເຮົາກຳລັງຊິເວົ້າໄປຕອນນີ້ ແມ່ນຕ້ອງການຄົນທີ່ມີຄວາມຮູ້ມາເຮັດແຫຼະເນາະ. ຫຼືບໍ່ເຮົາກະຖ້າໃຫ້ Google ເຮັດ ຖ້າໃຊ້ ອັນນີ້ກະໄດ້ເລີຍ. ແຕ່ວ່າທຸກໆອາຊີບ ທຸກໆອາຊີບຫັ້ນນະ ຖ້າແມ່ນອາຊີບທີ່ຢູ່ເທິງຄອມ ທີ່ໜ້າຈໍຄອມເນາະ ໃນມຸມມອງເຮົາກ່ອນເນາະ ເຮົາຄິດວ່າມີຄວາມສ່ຽງເບິດເລີຍເນາະ ບໍ່ວ່າຊິເປັນທີ່ປຶກສາ ບໍ່ວ່າຊິເປັນທີ່ປຶກສາໃນບົດກົດໝາຍການເງິນ ຫຼືອີ່ຫຍັງກໍຕາມເນາະ ຫຼື business development ເນາະ ຫຼືອື່ນໆ ທີ່ຕ້ອງໄດ້ມານັ່ງຢູ່ໜ້າຄອມນີ້ນະ ມີຄວາມສ່ຽງ. ສະນັ້ນແລ້ວຕ້ອງໄດ້ specific ໄປທາງໃດທາງໜຶ່ງເລີຍ ຄືຕ້ອງເອົາ AI ເຂົ້າມາຊ່ອຍໃນການເຮັດວຽກແທ້ເນາະ. ອາຊີບໃດກໍຕາມໃນຕອນນີ້ເຮົາຄິດວ່າຈຳເປັນຕ້ອງມີ AI ມາຊ່ອຍໃນການເຮັດວຽກ. ຢ່າງໜ້ອຍເວລາເຈົ້າໄປສຳພາດນີ້ ຈັ່ງໃດກໍເຈີຖາມຢູ່ແລ້ວວ່າ ນ້ອງໃຊ້ AI ຕົວໃດຊ່ອຍວຽກ? ຍົກຕົວຢ່າງ ເຂົາເຈົ້າເອົາມາເປັນ priority ເອົາມາເປັນ criteria ໃນການສຳພາດວຽກເນາະ ໃນປັດຈຸບັນນີ້. ເຊິ່ງຖ້າທຽບເປັນວຽກເຮົາເນາະ ວຽກເຮົາເອງນີ້ ນັບຕັ້ງແຕ່ການເຮັດເລື່ອງຂອງ financial ເລື່ອງຂອງ proposal ເລື່ອງຂອງ presentation ເລື່ອງຂອງອັນໃດກໍຕາມທີ່ຈຳເປັນຕ້ອງໄດ້ໄປ research ກ່ອນ ແລ້ວກໍມາເຮັດເປັນ fact check ມາເຮັດເປັນຄວາມເໝາະສົມຂອງຂໍ້ມູນທີ່ເຮົາຊິເອົາໄປໃສ່ໃນວຽກເຮົາຫັ້ນນະ ແມ່ນຕ້ອງໄດ້ໃຊ້ AI ຊ່ວຍເບິດເລີຍ. ແລ້ວການໃຊ້ວຽກຂອງເຮົາກໍຄື cowork ເນາະ ບາງທີໃຫ້ cowork ເຮັດໄປບາງຢ່າງເນາະ. In case ລ່າສຸດເຮົາສອນເລື່ອງ ເທື່ອກ່ອນເນາະ ສອນເລື່ອງ ຢາກຮູ້ວ່າຫ້ອງແຊັດ Facebook Page ເຮົານີ້ນະ ໃຜແຊັດມາຫຼາຍສຸດ ຍົກຕົວຢ່າງ ອັນວຽກລັກສະນະນີ້ນະ ໄປດາວໂຫຼດ data ມາແລ້ວໃຫ້ cowork ໄປອ່ານ ໄປ analyze ໄປສະຫຼຸບມາໃຫ້ເນາະ ໂນ່ນນີ້ນັ້ນ ຫຼືອື່ນໆຫັ້ນນະ ກໍຄືບໍ່ແມ່ນແຄ່ສາຍວຽກສະເພາະເຈາະຈົງ ແຕ່ວ່າເຮົາກຳລັງຊິເວົ້າວ່າ ໃຜກໍຕາມທີ່ເຮັດວຽກໃນຕຳແໜ່ງທີ່ທົ່ວໄປເນາະ ຄືເປັນ general ເປັນວຽກບໍລິຫານ ວຽກການຈັດຊື້ຈັດຈ້າງ ວຽກການ HR ວຽກບັນຊີ ວຽກການເງິນ ວຽກ developer ຫຍັງກໍຕາມເນາະ ທຸກຄົນຕ້ອງໄດ້ມີການເຮັດ adoption ຕົວເອງເນາະ ເປັນ adapt ຕົວເອງໃຫ້ເຂົ້າໄປຢູ່ໃນເທັກໂນໂລຊີ ແລ້ວເອົາເທັກໂນໂລຊີມາໃຊ້ໃຫ້ເປັນເຄື່ອງມື ເພື່ອຊິພັດທະນາຕົວເອງໄປຕື່ມເນາະ. ນີ້ໃນມຸມເຮົາ ທຸກອາຊີບ ເກືອບທຸກອາຊີບທີ່ບໍ່ແມ່ນອາຊີບໃຊ້ແຮງງານ ຕ້ອງໄດ້ພັດທະນາ ນັກຮຽນເອງກໍຕາມ ກໍຕ້ອງໄດ້ພັດທະນາໄປ. ຂໍເສີມໜ້ອຍໜຶ່ງ ກໍຄືວ່າປັດຈຸບັນເຮົາຈະເຫັນໄດ້ວ່າ AI ມັນມີຄວາມສຳເລັດ success ຢູ່ໃນເລື່ອງຂອງໂຄດຫຼາຍກວ່າດ້ານອື່ນ. ຄົນທີ່ຕົກວຽກກຸ່ມທຳອິດ ຫຼາຍກວ່າດ້ານອື່ນ ອັນນີ້ ແລ້ວກະດ້ານອື່ນຫັ້ນນະ ມັນຊິຕາມມາບໍ່ ມັນກໍໜ້າຈະ ບໍ່ດົນ ບໍ່ ອາດຈະບໍ່ດົນເນາະ ເຮົາຈະເບິ່ງ ຄືເຮົາຈະເບິ່ງພວກອັນສະກິວຢູ່ໃນ ຕັດຕໍ່ວິດີໂອ ຊຸມື້ນີ້ກໍມາແລ້ວນະ ເລີ່ມມາແລ້ວເນາະ. ສະນັ້ນ ສິ່ງທີ່ສະໄໝແຕ່ກີ້ຫັ້ນນະ ຕອນ AI ອອກມາໃໝ່ໆເນາະ ເຮົາວ່າ ເອີຍ ເຮົາສາມາດເປັນເປັດ ແລ້ວເຮົາຮູ້ທຸກອັນ ເຮົາກໍໃຊ້ AI ໄປຊ່ວຍເຮົາເປັນ service ແລ້ວບັດນີ້ອີກຕື່ມ ມຸມມອງມັນກໍຊິປ່ຽນແລ້ວບັດນີ້ ເຮົາຕ້ອງເກັ່ງໃນດ້ານນີ້ແທ້ໆ ເກັ່ງຈົນແບບ AI ຍັງຕ້ອງມາເພິ່ງເຮົາ ຕ້ອງມາເພິ່ງເຮົາຣີວິວ. ກະຄືວຽກ label ເນາະ label ຂໍ້ມູນໃຫ້ໄປເທຣນ AI ເລື່ອງນີ້ກະຈຳເປັນຄົນເນາະ. ຄືສົມມຸດວ່າ ບໍ່ວ່າຈະເປັນເລື່ອງຂອງອີ່ຫຍັງເກາະ ກົດໝາຍ ແມ່ນບໍ່ AI ມັນໃຫ້ມາ ລິສມາຕຶດໆໆ ແຕ່ບາດສຸດທ້າຍກໍຕ້ອງການ ກົດໝາຍ ຄືສົມມຸດວ່າໃນບໍລິສັດອີ່ຫຍັງ ຫຼືວ່າຢູ່ໃນທີ່ເຂົາຕ້ອງການ ເຂົາຕ້ອງການຄົນເກັ່ງໆແທ້ໆ ມາເບິ່ງວ່າ ກົດໝາຍມັນຖືກບໍ່ ເຮັດ AI ໃຫ້ຂ້ອຍ ປັດຈຸບັນເຮົາຈະມີຄວາມຮູ້ສຶກແບບນີ້ແຫຼະ ເຊິ່ງເຮົາເຮັດວຽກກໍຄືກັນ AI ມັນເຮັດມາ ໜ້າຕາ overview ໂອເຄເລີຍ ແຕ່ປັດຈຸບັນຍັງຕ້ອງການຄົນທີ່ເກັ່ງເລື່ອງນີ້ແທ້ໆ ມາເບິ່ງວ່າເອົາສິ່ງທີ່ AI ເຮັດມາ. ແມ່ນ. ດັ່ງນັ້ນ ສາຍອາຊີບດ້ານ AI ເນາະ ເຮົາຊິແຍກເປັນສອງອັນຊະເນາະ. ແມ່ນ. ສາຍອາຊີບສະເພາະທີ່ແບບຈະເປັນຄົນສ້າງ AI ຈະເປັນເຮັດວຽກເປັນ AI engineer ເປັນ data science ເປັນພວກນີ້ເນາະ ທີ່ໃຊ້ AI ກ່ຽວຂ້ອງກັບ AI ແລ້ວກໍອີກສ່ວນໜຶ່ງກໍຄືພວກອາຊີບສາຍທົ່ວໄປ ທີ່ເອົາ AI ມາໃຊ້. ນີ້ເຮົາກໍຈະແຍກອອກມາ ເຊິ່ງແຕ່ລະອັນມັນຈະບໍ່ຄືກັນ. ກະຕ່າຍເປັນຈັ່ງໃດ? ອາຊີບ ທີ່ຈິງອັນນີ້ກະຕັ້ງແຕ່ບໍ່ມີ AI ເອົາຕັ້ງແຕ່ບໍ່ມີ LLM ເນາະ ແລ້ວອັນນີ້ກະສ່ວນໂຕເປັນຄົນທີ່ສະໜັບສະໜູນໃຫ້ທຸກຄົນ ທຸກສາຍອາຊີບນະ ຮຽນເລື່ອງຂອງເຕັກໂນໂລຊີ ເພື່ອເປັນສະກິວຢູ່ແລ້ວ ບໍ່ວ່າຈະເປັນ coding SQL ອີ່ຫຍັງຕ່າງໆ ຮຽນເພາະເປັນສະກິວ ແລ້ວກະເລື່ອງ data analysis ເລື່ອງ Google Sheet Excel ໜ້ອຍໜຶ່ງ data visualization ນີ້ສະໜັບສະໜູນໃຫ້ທຸກຄົນຮຽນຢູ່ແລ້ວເນາະ ຮຽນເພື່ອເອົາໄປຂະຫຍາຍວຽກຕົວເອງ ໂດຍສະເພາະພວກ marketing HR ອີ່ຫຍັງຕ່າງໆ ຖ້າຮູ້ຈັກໃຊ້ Excel ນະ ມັນຈະ power up ເຮົາຫຼາຍເຕີບ ແລ້ວກະຄັນຮູ້ຈັກໃຊ້ coding SQL ນະ ມັນຈະ power up ຈາກວຽກເຮົາປົກກະຕິ ຄື marketing ເນາະ ແຕ່ກີ້ແທນທີ່ຕ້ອງມາວິເຄາະຂໍ້ມູນແບບອີ່ຫຍັງວະ ແຕ່ຄັນເຈົ້າຮູ້ coding ຮູ້ SQL ນະ ເຈົ້າສາມາດ visualize ແລ້ວກະເຮັດ ໃຊ້ແຍກຖານຂໍ້ມູນຂອງລູກຄ້ານະໄດ້ດີຂຶ້ນ. ອັນນີ້ຄືບ່ອນເຮັດວຽກເກົ່າໆທີ່ຜ່ານມາ ກະເຮັດວຽກ closely ກັບ marketing ກັບທີມ commercial ເຮັດ run product ກະພະຍາຍາມເອົາ SQL ໄປໃຫ້ ເອົາອີ່ຫຍັງໄປໃຫ້ ກະ productive ຂຶ້ນສູງຫຼາຍເນາະ. ແລ້ວກະບັດນີ້ຫຍັບມາເປັນຍຸກ AI ຈາກທີ່ບອກທຸກຄົນວ່າໄປຮຽນ coding ແບບນັ້ນ ບອກໄດ້ວ່າທຸກຄົນໄປຮຽນ AI. ຮຽນ AI ນີ້ຄວາມໝາຍຮຽນຫຍັງ? ຮຽນ AI ຮຽນ ທີ່ຈະໃຊ້. ອັນນີ້ບໍ່ເວົ້າເລື່ອງອັນ ບໍ່ທັນໄດ້ຕອບເລື່ອງ AI career ເນາະ ເວົ້າເລື່ອງຄົນທົ່ວໄປກ່ອນ ກໍຄືຮຽນ AI ເອົາມາໃຊ້ ຄືອ້າຍໂມໂຕ້ເວົ້າມາເບິດນີ້ແຫຼະ ກໍຄືເລື່ອງຊ່ວຍເອກະສານ ເລື່ອງ ຫຼັກໆຈະເປັນເລື່ອງຂອງຂໍ້ມູນ data ຄືສົມມຸດເຮົາໄດ້ຂໍ້ມູນລູກຄ້າມາ ໄດ້ survey ມາ ແຕ່ກີ້ Google Form ໄປຮັບ survey ມາເປັນ 500 ເປັນ 1000 ຕ້ອງມານັ່ງວິເຄາະ ບາງຄົນຕອບຢ່າງໜຶ່ງ ບາງຄົນຂຽນຢ່າງໜຶ່ງ ບາງຄົນອີ່ຫຍັງກໍບໍ່ຮູ້ເລີຍ ອີ່ຫຍັງວະ ສົມມຸດຖາມວ່າ ເຈົ້າຮຽນສາຂາຫຍັງ ບາງຄົນຕອບ ບໍ່ເຂົ້າໃຈ ຄອມພິວເຕີ ບາງຄົນຕອບ IT ບາງຄົນຕອບສິລະປະ ບາງຄົນອີ່ຫຍັງຂຽນມົ້ວເລີຍກໍມີ ແລ້ວມັນບໍ່ຕົງກັນນະ ອັນນັ້ນ AI ສາມາດເຮັດແທນໃຫ້ເຮົາໄດ້ ແລ້ວຫຍໍ້ ຄັນເຮັດເລື່ອງຂອງຄວາມເພິ່ງພໍໃຈລູກຄ້າເນາະ sentiment sentiment ຂຽນມາຍາວເລີຍ ຮ້ານນີ້ເຂົ້າແຊບຫຼາຍ ແຕ່ວ່າແອບໍ່ເຢັນ ເດີນທາງຍາກ ເຈົ້າຊິສະຫຼຸບອອກມາເປັນ data ໄດ້ຈັ່ງໃດ? ໃນກຣາຟຕົວນີ້ເນາະ AI ສາມາດສະຫຼຸບຫຍໍ້ໃຫ້ໄດ້ ແລ້ວກໍອອກເປັນຄ່າ value ສົມມຸດຢູ່ໃນ Excel value ອອກມາວ່າ ຄວາມແຊບ ເທົ່າໃດ ແລ້ວບັດນີ້ການທີ່ເຮົາບໍ່ຮູ້ນະ ເຮົາໄປສັ່ງມົ້ວໆນະ AI ມັນກໍຊິມີຄວາມຫຼອນ hallucination ສົມມຸດລູກຄ້າໃນ metrics ທີ່ເຮົາຢາກຮູ້ນະວ່າ ລາຄາແພງບໍ່ ສຳລັບລູກຄ້ານະ ແລ້ວລູກຄ້າບໍ່ໄດ້ເວົ້າເລື່ອງຄວາມແພງຄວາມຫຍັງເລີຍ ແຕ່ວ່າ AI ມັນມັກເຮັດໃຫ້ມັນ hallucinate ເນາະ ຫຼອນ ໃສ່ຄ່າລາຄາໃຫ້ເຮົາ ເຊິ່ງຕົວນີ້ຖ້າເຮົາບໍ່ຮູ້ ເຮົາກໍບໍ່ຮູ້ ຄັນເຮົາຮູ້ ກວດ ເຮົາບໍ່ກວດ ເຮົາກໍຂຽນ prompt ດີໆເນາະ ບອກວ່າ ຖ້າຕົວໃດທີ່ລູກຄ້າບໍ່ໄດ້ເວົ້າ ຕັດອອກໄປ. ອັນນີ້ປະມານນີ້ເລີຍ ຄືໃນຂໍ້ມູນເປັນພັນເນຍ ເຮົາສາມາດໃຫ້ AI ມາສະຫຼຸບໃຫ້ເຮົາ ແລ້ວອອກເປັນ report ໄດ້ງ່າຍຂຶ້ນ. ອັນນີ້ຄືຕົວຢ່າງຄ່າວໆ ແຕ່ວ່າໜ້າວຽກຕົວຈິງແຕ່ລະຄົນກໍບໍ່ຄືກັນ ມີຫຼາຍຢ່າງ ແຕ່ວ່າພວກເປັນຄຳເວົ້າຍາວໆ ພວກເປັນອີ່ຫຍັງນະ ມັນເປັນ unstructured data ເນາະ ມັນເປັນຮູບ ຄຳເວົ້າ ຄຳຣີວິວຍາວໆ ເປັນເນື້ອໃນຈັກຢ່າງ ເຮົາສາມາດເຮັດໃຫ້ມັນເປັນ structured data ໄດ້. ແລ້ວຫຼັງຈາກ structured data ແລ້ວ AI ຊ່ວຍເຮັດ dashboard ຄື Claude Cowork ນີ້ສາມາດເຮັດໜ້າ ເຊັ່ນໜ້າເວັບ ຈະເປັນ dashboard ເປັນກຣາຟໃຫ້ເຮົາໄດ້ເລີຍ. ເຮົາຢາກແປງຕົວໃດ ຢາກສະຫຼຸບຕົວໃດ ຢາກເອົາຂໍ້ມູນຕົວນີ້ມາບວກຕົວນີ້ ໄດ້ໝົດເລີຍ. ແຕ່ສຸດທ້າຍແລ້ວກໍຄືຄົນເຮົາຕ້ອງກວດ ຍັງເຊຍໃຫ້ທຸກຄົນຮຽນ SQL. ແລ້ວກໍໄດ້ເຊຍມາໂດນລະ ຕັ້ງແຕ່ຄັ້ງທີ່ແລ້ວ ຄັ້ງທີ່ແລ້ວ ທີ່ແລ້ວ ທີ່ແລ້ວເນາະ. ໂອເຄ ຕອນນີ້ນີ້ປະມານຊົ່ວໂມງອ່ອນໆແລ້ວເນາະ ເຮົາອາດຈະປະມານນີ້ສຳລັບມື້ນີ້ເນາະ. ເອົາຄອມເມັນສຸດທ້າຍເນາະ ເມື່ອກີ້ ນ້ອງສະໝັກເປັນທັອບແຟນຊ່ອງຕິກຕັອກອ້າຍນ້ອຍແລ້ວ ແຕ່ລາວບໍ່ມັກຕອບອິນບັອກນີ້. ບໍ່ມີຕິ ຕ້ອງໄປເຄຍກັບອ້າຍນ້ອຍເນາະ ຕ້ອງໄປເຄຍ ກວດເບິ່ງຢູ່ ບໍ່ແມ່ນຜິດຊ່ອງບໍ? ໂອເຄ ໂອເຄ ກ່ອນຊິຈາກກັນເນາະ ດຽວເຮົາຂໍສະຫຼຸບລວບລວມທັງໝົດທັງມວນທີ່ລົງມາ ກໍຄືເຮົານຳສະເໜີແມ່ນຄລອດ ເຄື່ອງມື AI ໂຕໜຶ່ງທີ່ສາມາດຊ່ອຍໃຫ້ທຸກຄົນເຮັດວຽກເນາະ ແລ້ວເຮົາຮູ້ສຶກວ່າວຽກໃດກໍຕາມທີ່ຢູ່ເທິງໜ້າຄອມຕອນນີ້ເນາະ ບໍ່ວ່າຊິເປັນຄົນທຳມະດາ ຫຼືເຮົາທີ່ເປັນວຽກຈັດການບໍລິຫານໂນ່ນນີ້ນັ້ນເນາະ ຫຼືວ່າວຽກທີ່ຕ້ອງໄປເຮັດຣີເສີດ ຫຼືວ່າເປັນວຽກທີ່ຕ້ອງເປັນ developer technical ເນາະ ທຸກຄົນຕ້ອງໄດ້ມີເຄື່ອງມືທີ່ມັນມີຄວາມໝັ້ນໃຈໃນການໃຊ້ງານ. ປັດຈຸບັນນີ້ພວກເຮົານີ້ນະ ຊິຮ້ອງຕົວເອງວ່າເປັນລັດທິຄລອດເນາະ ແຕ່ວ່າມັນກໍຊິເວີໆເນາະ ແຕ່ໃນອະນາຄົດຄັນມີແພລດຟອມອື່ນ ເຮົາກໍຊິພະຍາຍາມຮຽນຮູ້ ແລ້ວກໍປັບໃຊ້ໄປກັບຕົວອື່ນນຳເນາະ. ແຕ່ໃນຕອນນີ້ ໃນເດືອນນີ້ ຊ່ວງນີ້ ເຮົາກໍແນະນຳໃຫ້ໃຊ້ໄປ ເພາະວ່າສຸດທ້າຍແລ້ວຄອນເຊັບໃນການໃຊ້ AI ຫັ້ນນະ ເຮົາໄປໃຊ້ກັບໂຕໃດ ມັນກໍຊິເປັນຄອນເຊັບໃນລັກສະນະນັ້ນເນາະ. ເຄື່ອງມືມັນພັດທະນາຢູ່ທຸກມື້ເນາະ ແລ້ວກະເຮົາເອງກໍຕ້ອງໄດ້ຈູນເຄື່ອງມື ຫຼື ຈູນໂນຮາວທີ່ເຮົາໄດ້ຮູ້ວິທີການໃຊ້ AI ຫັ້ນໄປໃຊ້ເນາະ. ເພາະວ່າເລື່ອງຂອງເບສິກພຣອມຕິງ ເລື່ອງຂອງການຮູ້ວິທີການເຮັດວຽກຂອງເຮົາ ແລ້ວເຮົາຊິເອົາມາອະແດັບຈັ່ງໃດ ນີ້ແມ່ນໂຕເຮົາເອງຕ້ອງເປັນຄົນໄປຊອກຫາເນາະ. ເພາະວ່າເຮົາ ຄອສນີ້ເຮົາບໍ່ໄດ້ມາສອນວ່າຕ້ອງລົມກັບ AI ຈັ່ງໃດຫຍັງ ແຕ່ວ່າເຮົາມາບອກເທັກນິກຊື່ໆວ່າ ຄັນຢາກປະຢັດ ຄັນຢາກໃຊ້ໃຫ້ຕົງຈຸດ ຄັນຢາກເອົາໄປໃຊ້ໃນໜ້າວຽກປັດຈຸບັນນີ້ຫັ້ນນະ ເຮົາໃຊ້ໃນລັກສະນະໃດແດ່ເນາະ ໃນການໃຊ້ຄລອດເນາະ ບໍ່ວ່າຊິເປັນຄລອດໂຄດ ຄລອດໂຄເວີກ ຫຼືວ່າຄລອດດີໄຊເນາະ. ແລະ ສຸດທ້າຍ ຄັນຊິເວົ້າເລື່ອງຂອງອາຊີບຫັ້ນນະ ເຮົາຄິດວ່າທຸກຄົນໃນນີ້ເກືອບຊິຕ້ອງໄດ້ຮຽນທຸກຢ່າງເນາະ. ຍົກຕົວຢ່າງ ນ້ອຍນີ້ບໍ່ໄດ້ຮຽນຕັດຕໍ່ວິດີໂອເລີຍ ແຕ່ລາວກໍຫາວິທີທີ່ຊິໄປຮຽນຕັດຕໍ່ຄລິບ. ຄັນສົມມຸດວ່າເອົາ AI ມາຕັດຕໍ່ໄດ້ ລາວກໍຊິເອົາ AI ເຂົ້າໄປເນາະ. ພະຍາຍາມເບິ່ງຢູ່ ເຫັນໂຕນີ້ຫຍັງກໍເອີ້ນວ່າຟີເຟຣມ. ແມ່ນໆ ໂອ້ ມັນມີຫຼາຍ ມັນມີຫຼາຍປລັກອິນ ຕອນນີ້ມັນມີຫຼາຍ. ຄືເຮົາເອງເນາະ ເຮົາກໍພະຍາຍາມເອົາ AI ເຂົ້າມາອະແດັບໃນທຸກໆສ່ວນຂອງວຽກທີ່ມັນມີຄວາມຈຳເປັນທີ່ຕ້ອງເຮັດໃຫ້ໄວຂຶ້ນເນາະ. ຫຼືກະຕ່າຍເອງເນາະ ແບບລາວເທັກນິຄໍຢູ່ແລ້ວ ແຕ່ຄັນສົມມຸດວ່າເປັນວຽກອື່ນທີ່ຕ້ອງໄດ້ເອົາ AI ມາຊ່ອຍທີ່ລາວບໍ່ໄດ້ຖະໜັດຫັ້ນນະ ລາວກໍຈຳເປັນຕ້ອງເອົາ AI ມາ. ສະນັ້ນແລ້ວທຸກໆອາຊີບ ຫຼືອາຊີບທີ່ຊິເກີດໃນອະນາຄົດຫັ້ນນະ ທຸກຄົນຕ້ອງໄດ້ຮຽນຮູ້ການເອົາ AI ມາອະແດັບໃຊ້ກັບໜ້າວຽກ. ເຮົາຊິໜີມັນບໍ່ໄດ້ຄືກັບອິນເຕີເນັດນີ້ແຫຼະເນາະ ມັນຊິວ່າ ຂອງເຂົາເຈົ້າວ່າຊິເປັນຟອງສະບູ ມັນເປັນປີ 2025 ຟອງສະບູຕະຫຼອດເນາະ. ແຕ່ບໍ່ຮູ້ວ່າຟອງສະບູນີ້ມັນຊິແຕກ ຫຼືວ່າມີຄົນຊິມາຕື່ມ. ບໍ່ຮູ້ຄືກັນເນາະ. ຕອນນີ້ເຮົາມີໜ້າທີ່ໃຊ້ ເຮົາຊິໃຊ້ໄປກ່ອນເນາະ. ໃຜມີຫຍັງເສີມ ເສີມເຕີມເນາະ ເສີມເຕີມ. ແຕ່ເຫັນ ໜ້າຈະປະມານນີ້ລະ. ແຕ່ແມ່ນອັນນ້ອຍເຫັນເນາະ ສ່ວນຫຼາຍມັນຈະເປັນທາງຈີນ. ທາງຈີນ ມື້ນີ້ນີ້ທາງຈີນໄປປະມານແປດເທື່ອເນາະ ແປດເທື່ອ. ຈີນ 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 ຈີນເນາະ. ເຂົາເຈົ້າຊິແບບເຂົາຫົວການຄ້າເດ້ ເຂົາຫົວການຄ້າເນາະ. ເຂົາເຈົ້າຫົວການຄ້າອີ່ຫຼີ ແບບແຕ່ລະຄົນນີ້ໃຊ້ AI ແຕ່ບໍ່ສະເພາະແຕ່ຄລອດ ກ່ອນໜ້າຄລອດມາ ສ່ວນຫຼາຍຈະແມ່ນ GPT ເນາະ ແລ້ວກະມີຕໍ່ມາກໍຊິເປັນ n8n ເນາະ ແລ້ວກະ ComfyUI ແຕ່ລະຊ່ວງ ແຕ່ລະຊ່ວງນີ້ ເຊິ່ງແຕ່ລະຊ່ວງແປັບດຽວແລ້ວ ຄົນຈີນເຂົາເຈົ້ານະນຳໄວອີ່ຫຼີ ແລ້ວແຕ່ລະຊ່ວງ ແຕ່ລະຊ່ວງເຂົາສາມາດສ້າງເມັດເງິນເຂົ້າເຂົາເຈົ້າໄດ້ ເຊິ່ງເຮົາກໍ ເຫັນໂອກາດເນາະ ເຂົາເຈົ້າເຫັນ ແມ່ນ ເຮົາກໍເຫັນ ເຮີ້ຍ ເຮົາກໍຖືວ່າຢູ່ດ້ານ AI ເຮົາກໍລະດັບໜຶ່ງນະ ເຮົາກໍຢາກໄດ້ຄືກັນເດ້ນີ້. ລະດັບໜຶ່ງ ເຮົາຢາກໄດ້ຄືກັນເນາະ ບໍ່ແມ່ນ ບໍ່ແມ່ນ ໝາຍເຖິງວ່າເຮົາເຫັນໂອກາດທີ່ເຮົາສາມາດເຂົ້າໄປສອບສວນມາໄດ້ ແມ່ນ ແຕ່ວ່າເຮົາກໍບໍ່ຢາກ lose focus ກັບສິ່ງທີ່ເຮົາເຮັດຢູ່. ຖືກຕ້ອງ ຖືກຕ້ອງ ຖືກຕ້ອງ. ເຮົາກໍເລີຍຊິແບບພະຍາຍາມມາແຊແບບຂໍ້ມູນເທັກນິກ ເພື່ອທີ່ຈະໃຫ້ລາວເຮົາກໍໄດ້ມີໂອກາດຄືກັບ ຕ່າງປະເທດເນາະ ຕ່າງປະເທດ. ໝົດລະ ໂອເຄ ຊັ້ນກະຊິອຳລາພາຈາກກັນແລ້ວເນາະ. ມີແຕ່ຊິຂອບໃຈເນາະ ສະປອນເຊີເພິ່ນທວງມາເນາະ ເພິ່ນວ່າອັນສະປອນເຊີໃໝ່ນີ້ຕ້ອງໄດ້ຄິດຄ່າເຊົ່າ subscription ເນາະ ແຕ່ວ່າອັນເຮົາຊິຍຶດເນາະ ອັນນີ້ເນາະ ເຮົາເລົ່າໃຫ້ຟັງຢູ່ໜ້າໄລຟ໌ເລີຍເນາະ. ພາດເນີເຮົາເນາະ ພາດເນີ ພາດເນີ ພາດເນີ. ຫວັງວ່າຮອບໜ້າເນາະ ເຮົາຊິມາເຈີກັນອີກໃນຫົວຂໍ້ຕໍ່ໄປ ອາດຈະເປັນເລື່ອງຂອງການແຊເທັກນິກຫຍັງດີ. ບາງເທື່ອ AI ມັນອັບເດດໃໝ່ ເຮົາບໍ່ສາມາດສັນຍາໄດ້ຕອນນີ້ຫັ້ນນະ ບາງເທື່ອມື້ອື່ນມາປຶບມີອັນໃໝ່. ເອົາໄປເບິ່ງ ໃຜຢາກຟັງເລື່ອງຫຍັງ ກໍແຊໄດ້ ຄອມເມັນມາໄດ້ ມາວ່າ ມາວ່າໄດ້ເນາະ. ແມ່ນ ໄປຄອມເມັນຢູ່ອັນແຟນເພຈເຮົາກໍໄດ້ເນາະ ລາວລີເຈນ ຫຼືວ່າລາວດີມີເນາະ ຫຼືວ່າຈະໄປຄອມເມັນຢູ່ຕາມຕິກຕັອກຂອງແຕ່ລະອ້າຍ. ແມ່ນ ຄອມເມັນຢູ່ໄລຟ໌ເລີຍກໍໄດ້. ເຮີ້ຍ ດຽວເຮົາຝາກຊ່ອງກ່ອນ. ເຮົາມາທວງສັນຍາເດີ ເຮົາມາທວງສັນຍາເດີ ທີ່ແບບໄລຟ໌ເລື່ອງນີ້ເລື່ອງນີ້ນະ ແບບນີ້ກໍໄດ້ຄືກັນ. ເລື່ອງພາສາ Rust ພາສາ Rust ນີ້ຊິຖິ້ມໄປທາງອ້າຍກະຕ່າຍເນາະ ມັກແຮງກັນພາສາ Rust ນີ້ ແມ່ນຫຍັງກະຢ່າ ພາສາ Rust ອອກເກືອບບໍ່ທັນ ເອົາເປັນວ່າເນາະ ຝາກ TikTok ນ້ອຍແມ່ນຫຍັງເກາະ? ສຸລິໄຊ ວິໄລພອນ ສຸລິໄຊ ວິໄລພອນເນາະ TikTok ກະຕ່າຍ ຄັນທະພອນ ຄັນທະພອນເນາະ ໄດ້ອັບຫຍັງຢູ່? ອັນຢູ່ draft ແຕ່ວ່າຍັງບໍ່ໄດ້ໂພສ ໂອເຄ ໂອເຄ ແລ້ວກະ TikTok ອ້າຍກະຕ່າຍກະ AI Moto ແລ້ວກະຂອງ TikTok ອ້າຍກະຕ່າຍ AI Moto ເອີຍ ຂໍໂທດ TikTok AI Moto AI Moto AI ແລ້ວກະ Moto ເນາະ AI Moto ແລ້ວກະອ້າຍສະຫວາດເນາະ ເປັນ ດັອກເຕີ AI ເນາະ ຂອງເຮົາຊິມີໂພສມື້ອື່ນເນາະ ດຽວຖ້າເບິ່ງຕອນປະມານ 3-4 ໂມງຕອນບ່າຍເນາະ ກ່ຽວກັບ Mythos ກ່ຽວກັບ Mythos ມື້ອື່ນມີງານ GDG DevFest GDG ບໍ່ແມ່ນ DevFest Build with AI Build with AI ຢູ່ Digital ລາວ Digital Park ຢູ່ຂ້າງຫຼັງ ປວສ ງານເຂົ້າຟຣີ ແມ່ນ ຖ້າໃຜສົນໃຈເລື່ອງ AI ສາມາດໄປຮ່ວມກັນໄດ້ ແມ່ນ ທາງລາວ Digital ເຮົາກະຈະມີທີມເຂົ້າໄປ ແລ້ວກະ speaker ໄດ້ speak ໜ້ອຍໜຶ່ງ ແຊ ກະຕ່າຍເປັນ speaker ແຊຫຍັງຕ່າງໆ ແລ້ວກະມີມາຈາກໄທນຳເນາະ ເປັນ GDE ຝັ່ງໄທກະມາ ສຳລັບໃຜວ່າງສະດວກໄປຮ່ວມກັນທີ່ຫັ້ນໄດ້ ຫົວຂໍ້ເດ້ ອ້າຍກະຕ່າຍເຮົາ ຫົວຂໍ້ເຮົາແບບເຮົາອັນນັ້ນບໍ່? ບໍ່ ໄປເບິ່ງຢູ່ທີມງານ ໄປເບິ່ງຢູ່ພຸ້ນ ໂອເຄ ເປີດຫົວຂໍ້ຕອນນີ້ໄດ້ດິ ໂອເຄ ເນາະ ທຸກຄົນຖືວ່າອີ່ມໜຳສຳລານກັນໄປກັບໄລຟ໌ຂອງພວກເຮົາເນາະ ຂອບໃຈທຸກຄົນທີ່ຍັງຢູ່ນຳເຮົາຈົນຮອດວິນາທີສຸດທ້າຍເນາະ ແລ້ວກະຢ່າງໜ້ອຍກະພວກເຮົາກະມີກຳລັງໃຈ ເຖິງວ່າອາດຈະຍັງບໍ່ມີຄົນເບິ່ງຫຼາຍ ແຕ່ວ່າຍັງມີຄົນຕິດຕາມພວກເຮົາຢູ່ເນາະ ແລ້ວກະຢູ່ໃນປະເທດເຮົາຕອນນີ້ ເທຣນຂອງ AI ຫັ້ນມັນມາແລ້ວ ພຽງແຕ່ວ່າເຫັນຫຼາຍໆຄົນຫັ້ນຍັງບໍ່ໄດ້ອອກມາເວົ້າ ອອກມາແຊ ຫຼືວ່າແລກປ່ຽນໃນຫົວຂໍ້ຕ່າງໆເນາະ ເຮົາກະຊິຂໍເປັນກຳລັງແຮງໜຶ່ງທີ່ຊິມາແຊເລື່ອງພວກນີ້ໃຫ້ກັບທຸກຄົນເນາະ ແລ້ວກະອາດຈະແລກປ່ຽນກັນນີ້ແຫຼະເນາະ ເພາະວ່າທຸກຄົນກະຊິມີຄວາມຮູ້ທີ່ແຕກຕ່າງກັນຢູ່ແລ້ວເນາະ ແລ້ວກະມາແຊໃນໜ້າວຽກຂອງຕົວເອງເນາະ ຢາກເສີມບໍ່? ປັດຈຸບັນນີ້ອ້າຍຮູ້ສຶກວ່າມັນຈຸກຢູ່ສະເພາະແຕ່ນະຄອນຫຼວງ ຈຸກ ໜ້າຈະເປັນແບບນັ້ນ ໜ້າຈະເປັນແບບນັ້ນ ແຕ່ວ່າຄືແບບຄືເຮົາເຫັນເນາະ ອ້າຍສະຫວັດກະພະຍາຍາມທີ່ຈະ speaker ຫຼາຍໆແຂວງຢູ່ ແຕ່ວ່າຄືມື້ນີ້ລາວກະບໍ່ທັນຢູ່ນີ້ເນາະ ລາວກະຢູ່ທາງຕ່າງແຂວງ ເພື່ອທີ່ຈະແບບໄປໃຫ້ຄວາມຮູ້ເລື່ອງຂອງ AI ເນາະ ເຮົາກະຄືກັນ ເຮົາໄປບໍ່ໄດ້ ເຮົາກະຊິມີແຕ່ອອນລາຍເນາະ ແລະທຸກຄົນທີ່ແບບຢາກໃຫ້ພໍ່ແມ່ພີ່ນ້ອງ ຄົນຮູ້ຈັກເຮົາ ມີຄວາມຮູ້ເລື່ອງຂອງ AI ເນາະ ກະແຊໂຕວິດີໂອໂຕນີ້ໄປເນາະ ເຮົາກະມີ YouTube ຢູ່ເນາະ YouTube ຂອງເຮົາກະຈະເປັນການເຊັ່ນຄືກັນ ທາງ YouTube ເຮົາກະໄລຟ໌ສົດຄືກັນ ທຸກໆຄັ້ງເຮົາຈະມາໄລຟ໌ສົດ ເຮົາຈະໄລຟ໌ສົດຜ່ານທາງ Facebook ເນາະ ແລ້ວກະ YouTube ແຕ່ວ່າບໍ່ຮູ້ວ່າ TikTok ເຮົາໄລຟ໌ສົດ ມັນຊິແບບ ມັນຍັງເບຕ້າຢູ່ເນາະ ຕອນນີ້ເນາະ ດຽວຮອບໜ້າ ບາງທີຮອບໜ້າມາລອງເບິ່ງ TikTok ໄລຟ໌ເຮົາກະອາດຈະລອງ TikTok ໄລຟ໌ໜ້າຈະ ເນາະ ຫອມປາກຫອມຄໍແລ້ວເນາະ ມື້ນີ້ເຖິງວ່າເຮົາບໍ່ໄດ້ຂາຍຜະລິດຕະພັນເຮົາໃດກໍຕາມເນາະ ທຸກຄົນກໍອາດຈະເຫັນແລ້ວເນາະ ເຂົ້າກວງຊ້ຳໆເນາະ ມີ ChatBot ເນາະ ມີຄອร์ສ Udemy ເນາະ ແລ້ວກະຄອร์ສສອນເປັນ corporate ເນາະ ແລ້ວກະມີ OCR ເນາະ ແລ້ວກະຊິມີອີກຫຼາຍໆຜະລິດຕະພັນໃນໄວໆນີ້ເນາະ ມີແຕ່ວ່າມື້ນີ້ເຮົາສາມຄົນກໍອາດຈະໄດ້ say goodbye ເນາະ ແລ້ວເຈີກັນໃນເດືອນ 6 ເນາະ ເດືອນ 6 ເດືອນ 6 ມິຖຸນາເນາະ ວັນທີເທົ່າໃດ ດຽວມາເບິ່ງກັນໃນເພຈຕື່ມເນາະ ອັນນີ້ກະລົມກັນມື້ກ່ອນແລ້ວກະໃສ່ເລີຍເນາະ ຂອບໃຈຫຼາຍໆທຸກຄົນ ເຈີກັນເນາະ ບາຍບາຍເນາະ thank you ຫຼາຍໆ ເຢ້ ຈົບແລ້ວເນາະ ຈົບແລ້ວເນາະ ປິດໄມກ່ອນເນາະ ກ່ອນອື່ນເນາະ.